ເຂົ້າບໍ່ແສນ. ອໍ ມາສີເຂົ້າບໍ່? ແມ່ນ ແລ້ວກໍ ຂ້ອຍກົດລົດເຂົ້າໄປ ແລ້ວກໍຫັນໜ້າມານີ້ ບັດຫ້ວຍ ມັນຄືສະທ້ອນແສງສາຍຕາເນາະ ວ່າຊັ້ນ. ໂອ້ ແບບວ່າມັນແບບເຫັນແລ້ວກໍແບບວ່າມັນສະດຸດຕາເນາະ. ສະດຸດຕາເລີຍພີ່ນ້ອງເອີຍ ແຕ່ວ່າກໍເຫັນແຕ່ດົນແລ້ວ ໄກໄປໄກມາກໍ ເວົ້າງ່າຍໆ ກໍຄືເຫັນແຕ່ກີ້ມັນກໍຍັງບໍ່ໄດ້ເປັນມ່ວນນີ້ເດ້ເນາະ. ແມ່ນ ແບບກໍຍັງອ່ານຢູ່ແມ່ນບໍ່? ຍັງອ່ານຢູ່. ອໍ ໂຕ ເບິ່ງ ຕ້ອງບອກເມຍກ່ອນຊັ້ນນະ. ຄືຊິແລ້ວແລ້ວບັດນີ້ເນາະ. ເມຍກຳລັງເຂົ້າຕາວ່າມາສີເຂົ້າ. ໂອ້ ພີ່ນ້ອງເດີ ກິນເຂົ້າເຮືອນບໍ່ແສນ ຄັ້ງແລກເດ້ນີ້ ຄັ້ງແລກເດ້ນີ້. ໂດຍ ກິນເນາະ. ຄັ້ງແລກກະໜໍ່ໄມ້ຄືເກົ່າເນາະ. ອາຫານແຊບເດ້ນີ້. ອາຫານດີຄືອາຫານບໍ່ຄ່ອຍດີປານໃດ. ອາບັງ ອາບັງ ອາບັງ. ໂຕນີ້ກະເຮັດສາຍຄາລົງມານີ້ ແລ້ວກະລົມມັນຕົກຢູ່ເລີຍນີ້ເນາະ. ບໍ່ໄດ້ກະເນາະ ອັນນີ້ເບິ່ງທີ່ສັງກະສີປ້າຍກັນຢູ່ແຕ່ລະໝ່ອງ. ປ້າຍກັນແຫຼະ ທຳມະດາແຫຼະເນາະ ມັນ ເຮັດໄປຕາມມັນວ່າພື້ນທີ່ເນາະ. ເຮົາບໍ່ໄດ້ເຮັດບາດດຽວເດ້ ເຮັດເທື່ອລະຢ່າງລະຢ່າງ ມັນແມ່ນແບບນີ້. ເຮົາເຮັດບາດດຽວກໍຊົງເຮືອນກໍຊິເປັນພຸ້ນເລີຍ. ໂອ້ ໂຕນີ້ມັນຊິເປັນຊອກເຂົ້າໄປໃນນີ້ເນາະ. ນ້ຳໄຫຼລົງມາພີ້ ໃຫ້ມັນສັງກະສີໝ່ອງໂຕນນ້ຳເດ້ ເອີ້ນຫຍັງ? ຮະ? ເຮັດໂຕ່ງ ໝ່ອງນ້ຳຝົນລົງມາ ລົງພີ້. ຄັກໆໆ ກວ້າງເດ້ບັດນີ້. ຕັ້ງນັ່ງຢູ່ນີ້ເນາະ ເທີງ ຮະ? ນັ່ງເທີງຈິບກາເຟຍາມເຊົ້າ ກາຍເບິ່ງເຊີຍຊົມລົດໄຖນາ ມາແຕ່ໄຮ່ແຕ່ນາເດ້ ຄັກຢູ່. ໂດຍ ເນາະ ມັນຈະ ປະຕູໃຫຍ່ເພິ່ນກໍຕິດຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ປະຕູໃຫຍ່ ປະຕູໃຫຍ່ ປະຕູອັນທາງເຂົ້ານີ້ເນາະ. ນີ້ ທາງນີ້ກໍ ຕິດຮຽບຮ້ອຍແລ້ວ. ລູກຫຼານ ເລ່ນ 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 ນັ່ງນີ້ລູກຫຼານເລ່ນ ນັ່ງເຢັນ. ອັນນີ້ຈະເປັນຫ້ອງໂຖງ ຫ້ອງຮັບແຂກພີ່ນ້ອງເອີຍເນາະ ຫຼືວ່າຫ້ອງທີ່ເຮົາມານັ່ງຫັ້ນແຫຼະເນາະ. ເພິ່ນຊິໃຊ້ແບບໃດຢູ່ນີ້ເນາະ ເປັນໂຊຟາບໍ່ ລອງເບິ່ງເນາະ. ອາດຈະເປັນໂຊຟາ ເນາະ ໂຊຟານັ່ງນີ້ເນາະ. ແມ່ນ. ອັນນີ້ ໂອ້ ມັນກໍນອນຕື່ນສວຍແລ້ວເນາະ. ຖືວ່າເກັບສຽງໄດ້ຢູ່ເນາະ. ເກັບສຽງໄດ້ ມັນໄດ້ໂອເຄຢູ່ເດ້ເນາະ. ມັນຊິມີສຽງແອແຫຼະ ເວລາເປີດແອກໍໄດ້ເນາະ. ແມ່ນໆ ເປັນຈັ່ງໃດພາບໂດຍລວມແລ້ວບ່າວບຸນ? ໂອ້ ຄັກພີ່ນ້ອງເນາະ ກໍຄືບຸນບອກໄປຫັ້ນແຫຼະ ເຂົ້າມາຢູ່ນີ້ປຶບ ຄືເຮົາແບບເຫັນແລ້ວເຮົາຢູ່ບໍ່ແມ່ນ ຄືບໍ່ແມ່ນຢູ່ບ້ານນະພີ່ນ້ອງ ຄືແບບວ່າໄປທ່ຽວບ່ອນໃດບ່ອນໜຶ່ງຫັ້ນນະ ໄປນອນຣີສອດ. ຄ້າຍໆຄືເຮົາອອກຈາກບ້ານແລ້ວໄປເຊົ່າພັກຢູ່ໝ່ອງນັ້ນໂຮງແຮມນັ້ນໂຮງແຮມນີ້ເນາະ. ແຕ່ເຮົາມາຢູ່ນີ້ແບບມາເຫັນແບບນີ້ ມາເຊີຍຊົມແບບນີ້ ເຮົາບໍ່ຕ້ອງໄປໄກນະ ຄືຢາກ ເວົ້າງ່າຍໆ ຢາກຈິນຕະນາການ ມາ ຢາກໄປທ່ຽວບ່ອນອື່ນ ບ່ອນອື່ນນະ ຕ້ອງມານີ້ນະ. ມັນກໍຈະປະມານດຽວກັນໂລດຕິບໍ່? ແມ່ນ ຄັກຢູ່. ກໍຖືວ່າເພິ່ນເຮັດງາມພີ່ນ້ອງເນາະ ງາມ ລາຍລະອຽດ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະທາງຊ່າງເພິ່ນກຳລັງຕັດເຫຼັກພີ່ນ້ອງເອີຍເນາະ ຕັດເຫຼັກໂຕທີ່ວ່າເກາະເທີບອອກມານີ້ແຫຼະພີ່ນ້ອງເອີຍ ເທີບຂ້າງໂຕນີ້ແຫຼະເນາະ. ຕອນນີ້ເພິ່ນກະກຳລັງເຮັດຢູ່ພີ່ນ້ອງເອີຍ ເພີ່ມເຕີມອີກເນາະ. ນີ້ເດ້ພີ່ນ້ອງເອີຍ ເພິ່ນກໍຖືວ່າຕັ້ງເສົາແລ້ວເນາະ ຕັ້ງເສົາແລ້ວເດີພີ່ນ້ອງເອີຍ. ເຮັດຊ້ອນກັນມານີ້ເລີຍເນາະ ເພາະວ່າໂຕນີ້ໜ້າຈະເຮັດເກາະອອກມາແລ້ວກະປູກະໂລ ປູກະໂລເທພື້ນພີ່ນ້ອງເອີຍເນາະ. ທາງແມ່ຕູ້ເພິ່ນໃຫ້ເຮັດອອກມາອີກ ຈັ່ງຝົນບໍ່ສາດວ່າຊັ້ນຊະເນາະ. ພໍດີມາຮອດເຮືອນແລ້ວກະເຫັນລົດພີ່ນ້ອງເອີຍເນາະ ວ່າຈອດຢູ່ໜ້າບ້ານນີ້ໄດ໋ພີ່ນ້ອງເອີຍ. ເຫັນລົດຈອດຢູ່ໜ້າບ້ານ ວ່າລົດໃຜເດອັນນີ້ວະ. ພີ່ນ້ອງເອີຍ ຕອນແລກຄິດວ່າຕອນມາແຕ່ສົ່ງລູກຊາຍນະ ແນມມາເຫັນລົດ ເອົ້າ ລົດບ່າວຈັນບໍ່ວະ. ວ່າລົດບ່າວຈັນບໍ່ ຄືສວນທາງກັນແລ້ວວະ ຄືສວນທາງອອກໄປແລ້ວບັດ ແປກໆ ເອົ້າ ລົດໃຜເດມາຈອດຢູ່ໜ້າບ້ານນີ້ວະ. ໂອ້ ທາງບ່າວບຸນຊະເນາະ. ທາງບ່າວແສນ. ໂດຍ ໂດຍ ເອົ້າ ມາຍໍເຂົ້າຍໍນ້ຳໃຫ້ໂລດ. ຕ້ອນຮັບຍັງ. ໂອ້ຍເນາະ. ສະບາຍດີເດີ. ມັນເຂົ້າເຝົ້າ ໂອ້ຍ ໄດ້ຢູ່ແລ້ວເນາະ. ເອົາວ່າແລ້ວເວີຍ ວ່າແລ້ວຕິເຂົ້າເຝົ້າບໍ່ໄດ້ກັນເນາະ. ໂອ້ ເຂົ້າເຝົ້າກໍຈີ່ໃສ່ ຄືໃບເກືອ ໃບເກືອເນາະ. ໂອ້ຍ ແຊບເລີຍ. ຕົວມາສີເຂົ້າບໍ່ແສນ. ອໍ ມາສີເຂົ້າບໍ່? ແມ່ນ ແລ້ວກໍ ຂ້ອຍກົດລົດເຂົ້າໄປ ແລ້ວກໍຫັນໜ້າມານີ້ ບັດຫ້ວຍ ມັນຄືສະທ້ອນແສງສາຍຕາເນາະ ວ່າຊັ້ນ. ໂອ້ ແບບວ່າມັນແບບເຫັນແລ້ວກໍແບບວ່າມັນສະດຸດຕາເນາະ. ສະດຸດຕາເລີຍພີ່ນ້ອງເອີຍ ແຕ່ວ່າກໍເຫັນແຕ່ດົນແລ້ວ ໄກໄປໄກມາກໍ ເວົ້າງ່າຍໆກໍຄືເຫັນແຕ່ກີ້ມັນກໍຍັງບໍ່ໄດ້ເປັນມ່ວນນີ້ເດ້ເນາະ. ແມ່ນ ແຕ່ວ່າມັນກໍ ເຮົາກຳລັງເຮັດເດ້ເນາະ. ແມ່ນ ກຳລັງເຮັດ ມັນເຕັມລະບົບແລ້ວ ບາດນີ້ມັນກໍຄືຄັກເນາະ. ແຕ່ກີ້ເຫັນແຕ່ໂຄງຮ່າງ ຊິເຮັດຈັ່ງໃດເດ້ຮູບແບບນີ້. ກໍຍັງອ່ານຢູ່ແມ່ນບໍ່? ຍັງອ່ານຢູ່. ອໍ ໂຕ ເບິ່ງ ຕ້ອງບອກເມຍກ່ອນຊັ້ນນະ. ຄືຊິແລ້ວແລ້ວບັດນີ້ເນາະ. ເມຍກຳລັງຂໍຖ້າວ່າມາສີເຂົ້າ. ໂອ້ ມາເດີ ມາເດີ. ໂອ້ຍ ເດີ ເອື້ອຍບ່າວແສນເພິ່ນຕ້ອນຮັບຫອຍຫວານຄັກແນ່. ໂອ້ ເພິ່ນນີ້ເດ້ ເອົາເຂົ້າພະນ້ຳມາໃຫ້. ເຂົ້າຕອນເຊົ້າ. ໂອ້ ມາສີເຂົ້າຕິບ່າວບຸນ? ມາສີເຂົ້າ. ເພາະວ່າລົງມາລອບນີ້ກໍເຂົ້າເບິດພໍດີເລີຍ. ອໍ ເປັນຈັ່ງໃດຊ່ວງນີ້ ອັນໄປທາງໃດແດ່? ຊ່ວງນີ້ກໍມາແຕ່ເຊໂປນ. ມາແຕ່ເຊໂປນ. ສ່ວນຫຼາຍກໍມີແຕ່ຢູ່ເຊໂປນແຫຼະ ບ່າວແສນ. ໂອ້ ຖືວ່າເປັນຫຼັກເລີຍເນາະ ຢູ່ເຊໂປນເນາະ. ເຮັດເຮືອນນ້ອງປັອບເພິ່ນເດ້. ໂອ້ ທາງທີມງານເພິ່ນກຳລັງອັນນີ້ຢູ່. ທາງບ່າວແສນກໍບໍ່ໄດ້ຂຶ້ນໄປແຕ່ດົນແລ້ວ ຖ້າວ່າພະອາຈານມານີ້ ຖືວ່າບໍ່ໄດ້ຂຶ້ນໄປເຊໂປນນະ. ສ່ວນຫຼາຍພະອາຈານມາຈະໄດ້ຂຶ້ນໄປພ້ອມເພິ່ນ. ແມ່ນ ຂຶ້ນໄປ ຄືເວົ້າແຫຼະ ໄປວັດ ມັນເວົ້າເລື່ອງເງິນ ແມ່ນ ເລື່ອງງົບຊີ້ນະ ຄ່າໃຊ້ຈ່າຍເຮົານີ້ແຫຼະ ມັນບໍ່ໄຫວ ພີ່ນ້ອງເອີຍເນາະ. ເບິດຫຼາຍ ແຕ່ວ່າຖ້າເຮົາບໍ່ໄປກໍແຮງກະເຕັກບາດນີ້. ແຮງບໍ່ນັ້ນເລີຍບາດນີ້ເນາະ ແຮງບໍ່ມີງານ. ຈັກຊິຖ່າຍຫຍັງຫັ້ນນະພີ່ນ້ອງ. ຢູ່ບ້ານເຮົາບັດມັນ ສ່ວນຫຼາຍເຮົາກະ ແມ່ນ ຄືຖ່າຍຢູ່ໄຮ່ໃນນາ ຫຼືຖ່າຍຢູ່ໃນຄອບຄົວກະ ລູກເຕົ້າບັດຍັງນ້ອຍບາດນີ້. ຄືຊຸມື້ເຮົາຖ່າຍຄລິບ ເຮົາກໍຕ້ອງລະວັງເດັກນ້ອຍ. ເຮົາຊິໄປອັນເນັ້ນເດັກນ້ອຍກໍບໍ່ໄດ້ເນາະ. ເນັ້ນເດັກນ້ອຍຫຼາຍກໍບໍ່ໄດ້ພີ່ນ້ອງເອີຍເນາະ. ສ່ວນຫຼາຍເຮົາສັງເກດໂລດ ເຮົາລົງຄລິບເດັກນ້ອຍໄປນີ້ ເພິ່ນຊິປິດຄອມເມັນເນາະ. ແມ່ນຫຼາຍເດ້. ກໍຄືມັນປິດຄອມເມັນ ສາເຫດທີ່ວ່າມັນຜິດກົດຂອງເພິ່ນນັ້ນແຫຼະ. ຜິດກົດຊຸມຊົນ. ຄືອັນຂອງບ່າວແສນກະຄລິບທີ່ເຮົາເຄີຍຖ່າຍຜ່ານມານະ ເຮົາເລື່ອນເບິ່ງນະ ປິດເດ້. ແມ່ນ. ມັນຊິໄລ່ປິດໄປເລີຍ ແຕ່ວ່າຫາກບໍ່ໄດ້ລົບ ບໍ່ໄດ້ລົບ ແຕ່ປິດ. ແລ້ວມັນປິດຄອມເມັນ. ແມ່ນ. ແຕ່ເພິ່ນກໍ ພໍມັນຫຼາຍໆຄລິບສະສົມກັນ ແລ້ວກໍ ເຈົ້າໄດ້ເຊັກເບິ່ງຢູ່ບໍ່? ເລື່ອນເບິ່ງຢູ່ບໍ່? ຂ້ອຍເລື່ອນເບິ່ງແຕ່ 3 ປີທີ່ແລ້ວພຸ້ນ ມື້ຂ້ອຍຢູ່ເຊໂປນ 2-3 ມື້ຄືນຫຼັງ ຂ້ອຍ ຂອງຂ້ອຍ ນັ່ງເບິ່ງ. ຂອງຂ້ອຍເອົາອອກໄປປະມານ 10 ປາຍ ລົບອອກໄປ ເປີດພັດລົມ. ຂ້ອຍມາເບິ່ງ 3 ປີທີ່ແລ້ວ ຂ້ອຍຈື່ໄດ້ຢູ່ ຄລິບແລກຂ້ອຍ ຂ້ອຍໄປເລາະຢູ່ຕະຫຼາດສາມັກຄີໄຊ ສະຫວັນນະເຂດ ຂ້ອຍໄປຖ່າຍແມ່ຄ້າສັບຫົວປາ. ໂອ້ ຕັບ ຕັບໄປເບິ່ງເລື່ອງຢູ່ ຄລິບແລກຂ້ອຍເດ້. ປ່າອອກເລີຍ. ແມ່ນ ຂ້ອຍກໍລົບອອກ ຂ້ອຍເລື່ອນມາຕັ້ງແຕ່ 3 ປີທີ່ແລ້ວ ເລີ່ມຕົ້ນເຮັດນະ ໄລ່ເບິ່ງ ໄລ່ເບິ່ງ ເລື່ອນປະມານ 20 ປາຍຄລິບ. ແຕ່ວ່າກໍຢ້ານຢູ່ເດ້ພີ່ນ້ອງເອີຍເນາະ. ແລ້ວກໍລົບອອກແລ້ວ ປະມານເກືອບຊິຮອດ 1000 ຄລິບແລ້ວ. ມາເຫັນທາງບ່າວຕຽງເພິ່ນ ໂອ້ ແບບ ແມ່ນ ຄືວ່າແບບ ຫົວໃຈຫໍ່ຫ່ຽວ ຫົວໃຈມັນແບບສ່ຽງ ຈັ່ງໃດກໍ ບໍ່ເພິ່ນວ່າລະວັງກະ ຈັກເຮົາ ມັນຊິໂຟກັສໂຕເກົ່າເດ້ເນາະ. ແມ່ນ. ໂຕເກົ່າພຸ້ນຫັ້ນນະ. ໂຕໃໝ່ລະວັງກໍບໍ່ທັນແລ້ວຕິ. ໂຕໃໝ່ຄື ໂຕໃໝ່ເຮົາຍັງຈະ ເຮົາຮູ້ເລີຍເດ້. ໂຕໃໝ່ເຮົາຮູ້ແລ້ວວ່າ ໂຕໃໝ່ນີ້ກໍ ມັນກໍຊິໃຫ້ຫຼີກລ່ຽງ ຫຼີກລ່ຽງຍາກເດ້ພີ່ນ້ອງເອີຍເນາະ. ສ່ວນຫຼາຍເຮົາໄປແຕ່ລະມື້ ເຄສແຕ່ລະເຄສນີ້ ມີແຕ່ເດັກນ້ອຍ. ມັນເທື່ອເຮົາປະມານ 3-4 ປີນີ້ກໍວ່ານ້ອຍຢູ່ ອັນນີ້ 11 12 ຍັງວ່າ ຍັງປິດ ຍັງວ່ານ້ອຍອີກ. 11 12 ແລ້ວຈະວ່າບ່າວແສນຖ່າຍຄລິບສ່ວນຫຼາຍກໍບໍ່ຢາກເວົ້າເຖິງເລື່ອງນີ້ປານໃດ. ແມ່ນ. ຢ້ານເດ້ ຢ້ານ ຢ້ານ ບໍ່ຢາກເວົ້າເຖິງ ເວົ້າເຖິງກໍບໍ່ໄດ້. ບໍ່ໄດ້ ເອົາ AI ເພິ່ນອັນນີ້ເດ້. ຂ້ອຍບໍ່ຢາກເວົ້າເຖິງຫຼາຍປານໃດນະ ບໍ່ຢາກເວົ້າຫຼາຍປານໃດ. ກັບຄຳເວົ້າເຮົາແດ່ທີ່ວ່າມັນ ຄືມັນສະເທືອນອີ່ຫຍັງຫັ້ນນະ. ຫຼາຍເດ້. ເພາະວ່າກໍສ່ຽງຢູ່ພີ່ນ້ອງເນາະ ວ່າແສນກໍບໍ່ນັ້ນປານໃດ ມີແຕ່ວ່າ ເອົ້າ ຈຶ່ງຄ່ອຍວ່າກັນ ເນາະ ລະມັດລະວັງເນາະ. ລະມັດລະວັງເອົາ ລະມັດລະວັງເອົາແຫຼະບາດນີ້ພີ່ນ້ອງ. ເອົາ ມີແຕ່ກິນເຂົ້າກິນນ້ຳ ກິນເຂົ້າແລ້ວ ກ່ອນແລ້ວບາດນີ້ເນາະ. ກຳລັງມາແຕ່ອັນສົ່ງລູກຊາຍວ່າຊັ້ນກໍໄດ້ ມາແຕ່ສົ່ງ ຕື່ນ ຖືວ່າໄປສວຍແລ້ວເຊົ້ານີ້ ພໍດີ 8 ໂມງ. ໃຊ່ ເພິ່ນຂີ່ລົດໃຫຍ່ແລ້ວບໍ່ດຽວນີ້? ແບບລຳບາກລຳບົນແດ່. ບໍ່ ເອົານີ້ໄດ້ອ້າງເພິ່ນເຊົ້ານີ້ ພໍເຈັບມືວ່າ ພໍເຈັບມື ຂັບລົດຈັກບໍ່ໄດ້ວ່າ. ເດ້ ເຈັບມືເລີຍພີ່ນ້ອງເອີຍເນາະ ບາດຊິກະຖ່າຍບໍ່ໄດ້ເດ້ເນາະ. ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ວ່າຊິເອົາໃຫ້ເບິ່ງກໍໄດ້. ບໍ່ໄດ້ແລ້ວພີ່ນ້ອງເອີຍ. ບາດແບບນັ້ນ ເຈັບດອກ ອັນໃດກໍໄດ້ ນະ ຖ້າມັນຊິເປັນກໍເປັນ ຢ່າມັນລະ. ເປັນຈັ່ງຊັ້ນເນາະ. ໂອ້ຍ ເພິ່ນວ່າເພິ່ນຊິເຮັດວິທີໃດເດ້ຕົວນັ້ນນະ ເພາະວ່າມັນບໍ່ ຄຳວ່າມັນກ້າບໍ່ ມັນກໍເຮົາ ເຮົາປາດໂຕມັນກົມອອກກໍໄດ້ເນາະ ໃຫ້ມັນບິດເນາະ ໃຫ້ມັນຊ້ອນກັນນະນະ. ໂອ້ ອັນຫຼັງກົມ ຢ່າ ປາດໂລດ ຫຼັງຄາຫ້ອງນ້ຳກໍຍັງໄດ້ປາດເດ້. ປາດ ໃຫ້ເບິ່ງເຮືອນງາມ ປາດໃຫ້ມັນຊ້ອນ. ໜຶ່ງດຽວໃນບ້ານໂຄກກໍໄດ້ນີ້. ເຂົ້າໄປກະຄວາມຮູ້ສຶກຂອງພໍ່ບຸນກະຄືບອກວ່າແຊນໄປຫັ້ນແຫຼະ ຄືເຮົາໄປທ່ຽວ ແລ້ວເຮົາໄປເຊົ່າຣີສອດຢູ່ຫັ້ນນະ ແບບວ່າເຮົາ ເຂົ້າມາແລ້ວ ເຂົ້າໄປໃນປຸບແລ້ວຄວາມຮູ້ສຶກແບບມັນ ຄືບໍ່ໄດ້ຢູ່ໃນບ້ານຫັ້ນນະ. ແມ່ນ ເອົາເຂົ້າໄປຄືນນີ້ ມື້ຄືນນີ້ມາແຕ່ວຽກກະເຂົ້າໄປເບິ່ງ ເຂົ້າໄປ ໂອ້ ຄືຫ້ອງພັກເລີຍວ່າ ມັນແບບຄວາມຮູ້ສຶກມັນແບບນັ້ນເລີຍແຫຼະ. ມັນແບບມັນຢາກຫຼູໆແດ່ນະພີ່ນ້ອງ ແບບບໍ່ຄືອັນຢູ່ໃນບ້ານເຮົາຫັ້ນນະ. ຫຼູ ຖືວ່າງາມໆ ພີ່ນ້ອງເນາະ ເຮົາເຂົ້າໄປເບິ່ງໄປຊົມແລ້ວກະງາມຢູ່ພີ່ນ້ອງເອີຍ. ເພາະຖ້າວ່າງາມຢູ່ ແຕ່ວ່າຖ້າລາຄາບໍ່ຄ່ອຍງາມປານໃດພີ່ນ້ອງ. ເຮືອນງາມຢູ່ຕິ? ເຮືອນງາມຢູ່ ແຕ່ລາຄາບໍ່ຄ່ອຍງາມປານໃດ. ຖ້າສຳລັບບຸນນີ້ປະມານນີ້ນີ້ ຖ້າປະມານແສນຕົ້ນນີ້ສູ້ຢູ່. ອັນນີ້ລາຄາໂຕນີ້ນະແມ່ນ 335,000 ບາດ. ສະເພາະເຮືອນໄດ໋ພີ່ນ້ອງເນາະ. ໂດຍ ສະເພາະເຮືອນ ຖ້າວ່າມີເງິນນີ້ກະແສນຕົ້ນໆນີ້ກະຊິຈະເຮັດໃຫ້ລູກໄວ້ຢູ່. ພໍໄດ້ ແຕ່ວ່ານີ້ ໂອ້ ເຫັນໄດ້ແຕ່ໂຄງມັນ ເນາະ ໄດ້ແຕ່ໂຄງມັນ ເຫັນແຕ່ໂຄງ ແນວມັນເຮັດຊົງແນວ ແຕ່ເອົາຜ້າກະຈາດແອບມັນກໍໄດ້. ເຮັດໂຄງໄວ້ບໍ່? ເຮັດໂຄງມັນແລ້ວກໍ ເອົາຜ້າກະຈາດເບິ່ງເອົາ. ເບິ່ງເອົາ. ອັນນີ້ພີ່ນ້ອງເອີຍເນາະ ເພິ່ນກຳລັງອັນນັ້ນຢູ່ຕອນນີ້ກໍໄດ້. ໃກ້ແລ້ວເນາະ ໃກ້ຊິແລ້ວແລ້ວເນາະ. ໃກ້ແລ້ວ ຖືວ່າ 99% ແລ້ວໂຕນັ້ນນະ. ໂດຍ ຕິດແອກໍແມ່ນແລ້ວແຫຼະ. ແລ້ວແລ້ວ ໄອ້ຄັນໄຫຼຫັ້ນ ຄັນໄດ ທາສີໂຕນີ້. ແມ່ນ ເຮັດກະເທີບລົງມານີ້. ເຂົາວ່າໂຕນີ້ກໍຂອບຂ້າງໂຕນີ້ນະ ບ່າວແສນຖາມເພິ່ນນະ ເພິ່ນວ່າບໍ່ມີເລີຍ. ເຮົາຊິໄດ້ ຄຳວ່າເຮົາໄດ້ຊື້ໃສ ຂອບຂ້າງທາງໜ້າມັນນີ້ ຂ້ອຍຖາມນ້ອງເພິ່ນແດ່ວ່າເພິ່ນບໍ່ໄດ້ໃສ່ໃຫ້ວ່າຊັ້ນ. ເອົ້າ ເພາະວ່າແຕ່ໃນແບບເພິ່ນກໍຍັງບໍ່ໄດ້ມີເດ້ ມັນບໍ່ມີຂອບ. ວັນນີ້ນະ ມີແຕ່ເຮົາຢາກໄດ້ອັນນັ້ນກໍມີແຕ່ຊື້ຂອບນັ້ນມາໃຫ້ເພິ່ນ ໃຫ້ເພິ່ນໃສ່ໃຫ້ເນາະ. ຖ້າວ່າບໍ່ໃສ່ມັນແບບມັນສົນໆກັນ ກໍສີມັນບໍ່ງາມ. ແມ່ນບໍ່ໄດ້ໂດ ນ ນອກແບບຄືວ່າແຫຼະ ເວົ້າງ່າຍໆກໍທຸກຢ່າງເຮົາຕ້ອງຄຸຍກັນໃຫ້ມັນເສັດຢູ່ໃນຫັ້ນ ຕອນທີ່ເຮົາເຊັນສັນຍາຫັ້ນ. ໂດຍ ຖ້າວ່າມັນຜິດພ້ຽນໄປໜ້ອຍໜຶ່ງປຸບ ກໍຖືວ່າມັນກໍໄດ້ເວົ້າໄປໄດ້ໃໝ່ໂລດບາດນີ້ນະ. ເພິ່ນກໍປ້ອງກັນໄວ້ດີເຕີບເລີຍເນາະ. ນັ້ນແຫຼະ ກໍຈັ່ງວ່າ ດຽວເພິ່ນກໍ ຄຳວ່າກໍສັ່ງຊື້ມາໃຫ້ເພິ່ນໃສ່ໃຫ້. ໂດຍ ເຮົາຢາກໄດ້ ຂອບມັນນັ້ນນະ. ແມ່ນ ໄປ ພໍດີ ມີແຕ່ເຮືອນງາມນີ້ກໍ ໃຄຢູ່ເພິ່ນເຮັດທາງມັນວິດແຫຼະເນາະ. ແມ່ນ ແຕ່ວ່າກີ້ນະ ໂອ້ຍ ແບບເສຍດາຍເດ້ພີ່ນ້ອງ ມັນເປັນຝຸ່ນເດ້. ອັນນີ້ທາງເພິ່ນເຮັດແລ້ວລະເໝາະເລີຍ. ແມ່ນ ແຕ່ວ່າ ມັນມາເຮືອນແບບນີ້ຕັ້ງປຶບ ແລ້ວກໍຖະໜົນແບບນີ້ແຫຼະ ຄືຢູ່ໃນເມືອງເລີຍເດ້ພີ່ນ້ອງເນາະ. ເຮືອນງາມ ແລ້ວກໍຄືໃນເມືອງເລີຍ. ກໍແລ້ວແຫຼະຕິ ແລ້ວກໍຍັງວ່າ ວ້າໂທ້ ວ່າແບບ ຫຼັງຈາກທີ່ວ່າເພິ່ນຕິດກະຈົງກະຈົກແລ້ວ ກໍຄວາມຮູ້ສຶກກໍຄືບ່າວບຸນເວົ້າຫັ້ນແຫຼະ. ແມ່ນ ເຂົ້າໄປນະ ແມ່ນ ແບບ ຄືຣີສອດ. ແມ່ນ ຄືຣີສອດ ກໍງາມໄດ້ ແບບວ່າ ເພາະວ່າຄືເຮົາຢູ່ປັດຈຸບັນນີ້ ມັນແຕກຕ່າງກັນເລີຍເດ້ ມັນຄົນລະແບບເລີຍ. ເຮືອນນີ້ກໍສຳຄັນນະພີ່ນ້ອງ ເຫັນບໍ່ ເພາະຄົນຜູ້ເພິ່ນ ຄົນມີເງິນ ຄົນລ່ຳຄົນລວຍເພິ່ນເຮັດນະ ແບບຖ້າຢາກໃຫ້ຢູ່ເຮືອນຕິດນີ້ ຄືແຕ່ງເຮືອນແບບວ່າບໍ່ໃຫ້ໜ້າເບື່ອນະ. ຄືບ່າວບຸນເບິ່ງທີ່ຊ່ອງທີ່ເຂົາ ໄປແລ້ວມັນແບບເປັນຕາຢູ່ເນາະ. ຄືບ່າວບຸນເບິ່ງຊ່ອງດາລາທີ່ເຂົາແຕ່ງເຮືອນ ຄວາມໝາຍຂອງເຂົາກໍຄື ຢາກໃຫ້ຢູ່ຕິດບ້ານກໍຕ້ອງແຕ່ງບ້ານໃຫ້ມັນເປັນໜ້າຢູ່ ບໍ່ໜ້າເບື່ອຫັ້ນນະ. ແມ່ນໆໆ ແຕ່ວ່າຍ່າງໄປຫັ້ນກໍເປັນ ມາປຶບແລ້ວກໍເປັນຕາຢູ່ໂລດ. ຍ່າງໄປຫຼັງບ້ານກໍເປັນສວນໄມ້ຫຍັງກໍທຳມະຊາດໄປ ແລ້ວກໍເຂົ້າມາໃນຫ້ອງບັດວ່າມັນກໍງາມຫັ້ນນະພີ່ນ້ອງ ເປັນຕາຢູ່ຫັ້ນນະ. ໂດຍ ກ່ຽວກັນຢູ່ເນາະ ກ່ຽວຢູ່ເດ້. ແຕ່ວ່າເພິ່ນ ເຮົາຈະຫຍັງຕິ ແຕ່ງບ້ານແຕ່ງຫຍັງ ໄປໃສເນາະ ມີແຕ່ວ່າລົງມືໄດ້ບັດນີ້ເນາະ. ຖ້າແຕ່ຫວຍກັນນີ້ ຫວຍບໍ່ອີ່ມເດ້ນີ້ເນາະ. ກິນອີ່ຫຼີໄດ້ເນາະ. ເອົາ ກິນອີ່ຫຼີແລ້ວ ເອົາ ບໍ່ຕ້ອງເກງໃຈ ບໍ່ຕ້ອງເກງໃຈ. ໂອ້ ຂໍອະນຸຍາດໄປລ້າງມືກ່ອນ. ເອີຍ ຊ່ວງແນວນີ້ມັນອ່ານແລ້ວບໍ່ ຊິວ່າໄປສີເຂົ້າຫຍັງຄືດົນແທ້ ຊິວ່າແລ້ວເນາະ. ນ້ຳເດ້ ເອົານ້ຳ ເອົານ້ຳມາ. ທາງແມ່ນຸ່ນເພິ່ນຍົກພາເຂົ້າມາໃຫ້ ມາສີເຂົ້າ ແລ້ວກໍເລີຍມາຊື້ຫຍັງກໍແດ່ ຕິດແມງວັນ ມາສະດຸດຕາກັບເຮືອນງາມ ກໍເລີຍເຂົ້າເບິ່ງເຮືອນງາມ ແລ້ວກໍຍໍເຂົ້າໃຫ້ກິນເລີຍນີ້. ເຂົ້າເລີຍ ແມ່ນ້ອງນິວເພິ່ນ ພີ່ນ້ອງ. ຊິວ່າ ເອົ້າ ໄປສີເຂົ້າກໍດົນແຕ່ເຊົ້າ. ຕະກີ້ວ່າຊິຖ້າເອົາເຂົ້າເລີຍນະ ກໍຄືກະເທີຍນະ ຖ້າເອົາເຂົ້າເລີຍ. ສີຈັກສອບບໍ່? ສາມສອບ. ຈັກໜ່ອຍຂຶ້ນໄປເຊໂປນນະ ບໍ່ມີຄົນສີເພິ່ນ ທາງມັນຍາກເດ້ ຈະເອົາສາເລັງຂຶ້ນມາກໍແມ່ນຄາສາເລັງກໍໄດ້ ທາງຍາກແຮງເລີຍນະ. ລົງມືໄດ້ບາດນີ້ ມາໆ ພີ່ນ້ອງເອີຍ ກິນເຂົ້າເຊົ້າເນາະ. ເວລາກິນເຂົ້າແລ້ວກໍໄປເຮັດວຽກເລີຍ ປັ່ນຄັນນາເດ້ພີ່ນ້ອງ. ໂອ້ ຄັນນາຂາດບໍ່? ຄັນນາຂາດ ຝົນຕົກຫວ່າງ ໂອ້ ວານ ໃຊ້ອັນນັ້ນຕູ້ໄວ້ອະ ຕູ້ລາວກິນແລ້ວ ກິນໄດ້ບໍ່? ກໍແຕ່ເຊົ້າ. ຈັກໜ້ອຍ ເດີພີ່ນ້ອງເດີ ກິນເຂົ້າເຮືອນບ່າວແສນ ຄັ້ງແລກເດ້ນີ້ ຄັ້ງແລກເດ້ນີ້. ໂດຍ ກິນເນາະ. ຄັ້ງແລກກະໜໍ່ໄມ້ຄືເກົ່າເນາະ. ອາຫານແຊບເດ້ນີ້. ອາຫານດີຄືອາຫານບໍ່ຄ່ອຍດີປານໃດ. ອາບັງ ອາບັງ ອາບັງ. ອາບັງ ອາບັງ. ອາບັງ ອັນນີ້ເພິ່ນເອີ້ນວ່າ ເພິ່ນເອີ້ນຫອຍຫຍັງຢູ່ມັນ? ຫອຍຫອມ. ແຖວບ້ານເຮົາສ່ວນຫຼາຍມີແຕ່ຫອຍຫອມເນາະ. ຫອຍຫອມ. ຢູ່ພຸ້ນກໍມີບໍ່ ຢູ່ເໜືອ? ຄືບໍ່ເຫັນນະ. ຫຼືວ່າຄົນນັ້ນແບບ ເຊໂປນມັນຫາຂາຍມີແຕ່ຫອຍນັ້ນ ຫອຍ ຄືຫອຍເຊີຣີນະ. ໂອ້. ວ່າອາຈານລາວຂຶ້ນໄປເໜືອແລ້ວບໍ່? ຈະຂຶ້ນມື້ນີ້. ຂຶ້ນມື້ນີ້ບໍ່? ນຳ ເພາະວ່າຊ່ວງວ່າແສນອັນເຂົ້າມາບ້ານນະ ສວນທາງໃຫ້ເພິ່ນຢູ່. ເພິ່ນໄປສົ່ງລູກບໍ່ວ່າ ຫຼືວ່າເພິ່ນຂຶ້ນເຊໂປນບໍ່? ຢາກໄປສົ່ງລູກຫວາ? ສວນທາງກັບເພິ່ນຢູ່ ແຕ່ວ່າກໍຍັງງົງເດ້ ຂັບລົດມາກີ້ນີ້ ເອົ້າ ແມ່ນບໍ່ ລົດວັນຈັນບໍ່ ນຶກວ່າເພິ່ນມາຢ້ຽມເບິ່ງເຮືອນຊີ້ນະ. ສັງເກດເບິ່ງປ້າຍແລ້ວແມ່ນບໍ່ຈັກ. ນຶກວ່າເພິ່ນມາຢ້ຽມເບິ່ງເຮືອນແມ່ຕູ້ບໍ່ນະ ກໍເລີຍຄິດວ່າລົດວັນຈັນເດ້ ຄືເອົາອອກໄປໄດ້ຄື ແຕ່ວ່າເມືອ ໂອ້ ແຕ່ວ່າບຸນນີ້. ໂດຍ ເບິ່ງເຮືອນງາມ ມາກິນເຂົ້າມາເບິ່ງເດີ ມັນກະຄົນກັບໄປກັບມານີ້ຍາມຂະໜາດເນາະ. ແຕ່ຢາກວ່າທຸກຄົນເລີຍນະວ່າ ໄປວ່າ ໂອ້ ບ່າວແສນເຮືອນອີກແລ້ວນະ. ແມ່ນ ເພິ່ນວ່າຂ້ອຍອອກເຮືອນພຸ້ນເດ້ ເຮືອນບ່າວແສນ. ເພິ່ນວ່າບ່າວແສນ ໂອ້ ຊິອອກໄປນອນຢູ່ຫັ້ນບໍ່ ວ່າ ບ່າວແສນອອກເຮືອນບໍ່ ວ່າຊັ້ນ. ເນາະ ຮ້າຍກັບພໍ່ເຖົ້າແມ່ເຖົ້າບໍ່? ໂອ້ ລາວຮ້າຍກັບພໍ່ເຖົ້າແມ່ເຖົ້າ ລາວກໍອອກໃກ້ໄປທີ່ພໍ່ເຖົ້າ ລາວກໍໃຫ້ອອກເນາະ. ເນາະ ໝໍຢູ່ ລາວກໍເລົ່າ ລາວໝ່ອງລາວ ລາວຊິໄປຜູກຢູ່ເດ້. ຕ້ອງທຶນມ້າງເຫຼົ້າເລີຍບໍ່? ຮ້າຍ. ລາວຮ້າຍປານນັ້ນ ຊິໄປມ້າງເຫຼົ້າລາວອີກເນາະ. ໂອ້ ແມ່ນແລ້ວ ກໍວ່າໃຫ້ຊີວິດກະຕື່ມແລ້ວ. ແມ່ນແລ້ວ. ລາວໄລ່ອອກໄປມ້າງເຫຼົ້າອີກນີ້ ເນາະ ມັນກະຕື່ມແລ້ວເນາະ ອາວຸດເນາະ. ໂອ້ ເອີ ເດືອນໜ້າເນາະ ແມ່ຕູ້ເພິ່ນຈະມາເນາະ. ແມ່ນ ເດືອນ 9. ເດືອນ 9. ເດືອນ 9 ວັນທີບໍ່? ເດືອນ 9 ວັນທີນະ ບໍ່ວ່າຊິ ຄືແລ້ວ ຖືກຊ່ວງຍາມປູຍາມປາແມ່ເອີຍເນາະ. ມາກັບເພິ່ນນີ້ ຍັງທັນຢູ່ບໍ່? ທາງແມ່ເພິ່ນວ່າ ຍັງເຫຼືອເດືອນດຽວ. ເດືອນນັ້ນແຮງປາລົງແລ້ວ. ຝົນຕົກລິນຍາມເດືອນ 9 ເດືອນ 10 ເດ້. ໂອ້ ດອກເຂົ້າ ແມ່ນຢູ່ເນາະ ມັນກິນດອກເຂົ້າ. ແຕ່ວ່າດຽວນີ້ນະ ຕອນຢູ່ນາລຸແລ້ວ. ອ້າວ ລຸມື້ວານນີ້ນະ ຝົນນ້ຳມາແຮງໂພດ. ມື້ນີ້ກໍຕົກແຮງນຳເນາະ. ແມ່ນ ປາມັນເວລາລົງນີ້ ມັນປານ້ອຍ ກັບຂີ້ເຫຍື້ອຫຼາຍ. ຝົນຕົກໃໝ່ນະ ມັນນ້ຳມາໃໝ່. ຊ່ວງນີ້ວ່າປາລົງ ຫຼືວ່າອີກຊ່ວງ ຍັງບໍ່ລົງ. ຍັງຢູ່ເນາະ. ມີແຕ່ຖືກປາທຳມະດາເນາະ. ແມ່ນໆ ປາໃຫຍ່ຍັງບໍ່ລົງ ປານ້ອຍ ປາໃຫຍ່ເດືອນ 10 ເອົາລະ. ເອີ ມັນຕື່ນມາພໍດີ ແຕ່ວ່າມີປູປາກິນ. ລົງມາໄດ້ຈັກມື້ແລ້ວ ລົງມາບ້ານ? ສອງສາມມື້ນີ້. ລົງມາມື້ວັນເກີດນ້ອງເຊີງຫັ້ນແຫຼະ. ວັນທີ 1 ມື້ນີ້ວັນທີ 3 ເນາະ. ແມ່ນໆໆ ວັນນີ້ວັນທີ 3. ສາມມື້ນີ້. ວັນທີ 1 ບໍ່ ວັນເກີດນ້ອງເຊີງ? ແມ່ນ ເພິ່ນກໍບໍ່ໄດ້ເຮັດບອກຄົນຫຼາຍດອກ ເພິ່ນກໍ ມີແຕ່ນ້ອງເນາະ. ແມ່ນ ໄອ້ນ້ອງ ທີມງານກໍບໍ່ໄດ້ຫາ. ແມ່ນ ບໍ່ຫາ. ເພາະວ່າເພິ່ນສ່ວນຫຼາຍເພິ່ນ ຫຼາຍປີແລ້ວ ຕັ້ງແຕ່ແລກພຸ້ນນະ ເພິ່ນແບບບໍ່ເຄີຍແບບວ່າບອກຫຼາຍຄົນຫຼາຍເນາະ. ແມ່ນ ເຮົາເຮັດແຕ່ແບບວ່າ ຖ້າວ່າຊິບອກລາວແບບບໍ່ມີບ່ອນຢູ່. ເພິ່ນກໍເຮັດແບບງ່າຍໆໄປຊັ້ນຊະເນາະ ງ່າຍໆ. ແມ່ນ. ມີບ່ອນຢູ່. ນ້ອງເຊີໄດ້ແລ້ວ ເຮົາເຮັດຫຼາຍປີ ເຮົາກໍບໍ່ຢາກ ຫ້າບໍ່? ອໍ ຖ້າວ່າເຮົາເຮັດໄດ້ຫຼາຍປີ ເຮົາກໍບໍ່ຢາກອັນຈັດໜັກປານໃດຊີ້ນະ ໃຫ້ມັນແບບງ່າຍໆ ເຮັດງ່າຍໆ ມັນບໍ່ເລື່ອງຢູ່ຄົງກິນອີກເນາະ ກໍຫາແຊກັນເນາະ. ເຈົ້າບໍ່ຄູ່ປີຕິ. ແມ່ນໆ. ລູກຫຼາຍຄົນແຮ່ງບໍ່ເວົ້າແລ້ວເນາະ. ແມ່ນ ທີມງານເຮົາກໍບໍ່ໄດ້ບອກໃຜນະ ມີແຕ່ອ້າຍນ້ອງເຮົາເອງ ຄືປ້າຄຣີມ ແລ້ວກໍເພື່ອນເຮົາ. ຄົງຢູ່ຄົງກິນອີກ. ຄືໜ້າຂ້ອຍແຮ່ງກະເຕັກແລ້ວ. ເອີ ແຕ່ວ່າເລື່ອງວັນເກີດລູກນີ້ ມື້ບ່ອນຢູ່ພີ່ນ້ອງ ບໍ່ ຖ້າຍາມແລ້ງນີ້ ຍາມແລ້ງນີ້ໄດ້ຢູ່. ເອົາຊ່ວງໜ້າຝົນ ເພາະວ່າຢູ່ໃສກໍໄດ້ນະ ມັນເດືອນເດ້. ເຮົານັ່ງໃສກໍໄດ້ເນາະ. ຍາມຝົນນີ້ຂຶ້ນເຮືອນກໍບໍ່ມີບ່ອນຢູ່ ມັນແຄບ ເຮືອນມັນຈຸ້ຍກໍເປັນລະ. ໃຊ່ແລ້ວ ຂອງຂ້ອຍກໍຄືກັນແລ້ວ ຢູ່ແບບຢູ່ນີ້ ຢູ່ແຖວນີ້ແຫຼະ. ບໍ່ ມັນເດີ່ນເຮົາມັນມີສ່ຳນີ້ເດ້ ມັນກະບໍ່ ເດີ່ນແຄບໆ. ແຫຼະ ກະຢູ່ໄປຕາມໄປຊີ້ແຫຼະ. ງອານົນກໍພໍດີຕົງກັບອັນກ່ຽວເຂົ້າບໍ່ພໍ່? ກ່ຽວເຂົ້າເນາະ ແຕ່ລະປີ ແມ່ນ ຊ່ວງກ່ຽວເຂົ້າໃຫ້ເພິ່ນ. ວິນເນີເດືອນ 10 ວິນເນີ ໃກ້ຊິກ່ຽວເຂົ້ານະ ກຳລັງກ່ຽວເຂົ້າໄຮ່ໜຶ່ງນະ ວິນເນີ. ແມ່ເຈັບທ້ອງ. ແມ່ນໆໆ ຊ່ວງນັ້ນນະເນາະ. ຢູ່ໄດ້ຢູ່ ຄັນເຈັບທ້ອງທາງກໍຍາກຊ່ວງນັ້ນ. ໂອ້ ເຈັບທ້ອງກໍລູກເບິ່ງຈົນຈົບລະ. ລົດລຸງກໍຈອດຢູ່ພີ້ ຢູ່ໜອງສະ ໄປບໍ່ໄດ້. ແລ້ວບໍ່ໄດ້ເອົາເຂົ້າໄປບໍ່? ມັນໄປບໍ່ໄດ້ເດ້ ທາງຢ້ານລົດຄາບັດ ເອົາເຂົ້າໄປລົດຄາແຮງກະເຕັກບັດ. ມາກໍໂຊມໃສ່. ຄືລົດເຈົ້າຂຶ້ນບໍ່ໄດ້ຍາກບໍ່ ຂຶ້ນໄປທາງເຮືອນ? ຍາກຄືກັນ. ແຕ່ຕ້ອງໃສ່ໂຟຕະຫຼອດບໍ່? ແມ່ນ ບໍ່ໃສ່ໂຟບໍ່ໄດ້. ເອີ ຮອດທາງເຂົ້າປະຕູເຮືອນ ປະຕູເຂົ້າເຮືອນ ແຕ່ມັນກົດໄດ້ເລີຍ. ກົດເລີຍ. ຕັ້ງແຕ່ເຮືອນບ່າວຊຽງພຸ້ນແຫຼະ. ບໍ່ແມ່ນເຮືອນບ່າວຊຽງ ພີ້ ຕັ້ງແຕ່ພີ້ ເປື້ອນແຕ່ພີ້. ວ່າແລ້ວເນາະ ມັນເປັນໂສກຢູ່ຫັ້ນເນາະ. ເພາະວ່ານ້ຳແດງກໍເປັນໂສກເນາະ. ນ້ຳແດງເປັນໂສກ. ເອີ ມັນເປັນຮ່ອງເດ້ ນ້ຳເຊາະເນາະ. ເອີ ແຮງອັນຕະລາຍນະ ໂສກ ໄອ້ນ້ຳມັນຊອບໝ່ອງໜ້າເຮືອນບ່າວຊຽງ ໂກນເຂົ້າ ໂກນເຂົ້າ. ຢ້ານປີໜ້າຢ້ານທຽບບໍ່ໄດ້ຢູ່. ມັນເປັນທາງນ້ຳເນາະ. ໂອ້ຍເນາະ. ແມ່ນ ເປັນທາງນ້ຳ ຖ້າເຮົາຊິເຮັດ ເອົາດິນໄປຖອກໃສ່ກະພໍໄດ້ທຽບແຕ່ຍາມແລ້ງຫັ້ນແຫຼະ ຍາມຝົນມັນກະເຊາະໄປຄືເກົ່າ ມັນເປັນທາງນ້ຳ. ວ່າແລ້ວທາງອັນ ມັນຕ້ອງວາງທໍ່ເນາະ ມັນຕ້ອງວາງທໍ່ດີໆ ເຮົາວ່າຊິໄຫວບໍ່ບັດນີ້ເນາະ. ແລ້ວກໍລົງໄປ ປະມານບໍ່ໄຫວດອກ. ແຕ່ວ່າຊິໄປວ່າ ເອີ ວາງທໍ່ສອງຂ້າງຫັ້ນນະ ບໍ່ໄຫວ ເຮົາເຮັດບໍ່ໄດ້ບາດນີ້ເນາະ ມັນບໍ່ຊິ ລຸ້ນປະສານໝູ່ບ້ານ. ແມ່ນ. ແຕ່ກະໄດ້ເພິ່ນຍັງເກັບອັນວ່າເຮັດກັນງ່າຍໆບໍ່ ນີ້ເຮົາຈະໄປເຮັດ ໂອ້ ບໍ່ໄຫວເນາະ. ລຸ້ນປະສານງານໝູ່ບ້ານ. ເຈີພຸ້ນແຫຼ້ວ ຈັ່ງຊິເຮັດໄດ້. ເພາະວ່າຂ້ອຍຄິດເບິ່ງເສັ້ນທາງເຂົ້າເຮືອນຂ້ອຍນະ ລຸ້ນປະມານບໍ່ຕ່ຳກວ່າ 3-4 ແສນບາດ. ອໍ ຈັ່ງຊິແບບ ເຮົາກໍດິນຖົມອີກແລ້ວບາດເນາະ ມັນ ຈັ່ງຊິໂອເຄ ແບບວ່າເຮົາຈັ່ງຊິໄປໄດ້ສະດວກເນາະ. ມື້ນີ້ຊ່າງຫ້ອງນ້ຳເພິ່ນມາ ມື້ນີ້ຝົນບໍ່ຕົກຫ້ຳ. ກິນເຂົ້າ ເຂົ້າເດີ ມາໆ ກິນເຂົ້າ ກິນໃຫ້ແຊບໄດ້ມື້ນີ້. ມາສອງມື້ ອັນວ່າແນວກິນເພິ່ນຕຽມໄວ້ໃຫ້ຊ່າງ ຊ່າງຢູ່ເຮືອນກິນບໍ່? ເອີ ຫຼືວ່າລາວຄຽດກິນແກງໜໍ່ໄມ້ມື້ນັ້ນບໍ່ມາເລີຍບໍ່ວະ? ຕົກເນາະ ກິນໄມ້ເຂົ້າ ບໍ່ ບໍ່ໄຫວແລ້ວ ເວົ້າຫຍອກຊື່ໆ ຄິດວ່າ ກິນເຂົ້າພຸ້ນນະ ວ່າ ບໍ່ ອັນຕູ້ເອົາໄກ່ມາສອງມື້ ບໍ່ເຫັນມາສອງມື້ ຫ້ວຍ ຊ່າງຢູ່ໃນເຮືອນເຮັດຮຽບຮ້ອຍ. ຕົກເນາະ ມັນຊິມາພັດ ມັນມາ ໄວ້ ມາໄວ້ ນັ່ງພີ້ໄວ້ ສາວປ້ອນ ມັນກໍບໍ່ໄດ້ຄືເກົ່າເນາະ. ມັນໂຍດເດ້. ບໍ່ ແຕ່ທຸກວັນເພິ່ນໄດ້ມາສ້າງມີແນວກິນແລ້ວ ເພິ່ນກໍເອົາຕຽມຂອງກິນມາໃຫ້ຊີ້ນະ. ບັດນີ້ ໂອ້ຍ ບໍ່ເຫັນເພິ່ນມາສ້າງເຮືອນມ້ຽນໂລດແຫຼະ. ເຮັດຫ້ອງນ້ຳຢູ່ນອກນັ້ນເນາະ. ແມ່ນ ຫ້ອງເກົ່າ ໄປຫ້ອງນ້ຳໃໝ່. ຫ້ອງນ້ຳມັນຄືໝ່ອງເກົ່າ ແຕ່ວ່າເຮັດໃໝ່. ປູກກະໂລໃໝ່ ຕັ້ງຫົວຖ້ວມໃໝ່ຊີ້ນະ ແບບເຮືອນພໍ່ຈັນນີ້ເດ້. ທາງປະຕູແຫຼະເພິ່ນໃຫ້ແປງໃໝ່. ໂດຍ. ຕອນແລກວ່າຊິແປງໃຫ້ທັນແບບທາງແມ່ເພິ່ນມານີ້ແຫຼະ. ບັດນີ້ກະແມ່ເພິ່ນວ່າ ໄດ້ເຮັດເຮືອນແລ້ວກໍຄືຊິໄຄຢູ່ດອກບັດນີ້ເພິ່ນວ່າ. ມັນກໍມີຫ້ອງນ້ຳແບບວ່າຂອງເພິ່ນເດ້. ບັດນີ້ເຮົາກໍແປງໃຫ້ມັນສູງຂຶ້ນກວ່າເກົ່າວ່າຊັ້ນຊະ. ແມ່ນ. ເພາະວ່າມັນຕ່ຳແລ້ວເນາະ ເວລາເຮົາເຂົ້າໄປຫ້ອງນ້ຳນີ້ ຕ່ຳເດ້ ຕ່ຳຫົວເດ້. ຫ້ອງນ້ຳຄາໂຕກີຕິ ເຮືອນກຳລັງງາມແລ້ວ ໃຫ້ມັນ ຫ້ອງນ້ຳບໍ່ງາມ ມັນຈະງຳກັນເດ້ເນາະ. ແລ້ວຍາມຄືນມາ ຕິດຫຼອດໄຟໃສ່ຫັ້ນນະ ໝ່ອງເສົາເຮືອນເຈົ້ານະຄັບ ເສົາຮົ້ວເດ້. ເສົາເຮືອນບໍ່? ໄຟ ສາຍໄຟອີກບໍ່? ໄຟເດ້ ໄຟຫຼອດກົມໆ ໄຟໂຊນະ. ອໍ ໄຟໂຊຮົ້ວນະ ດີງາມຢູ່ ແຕ່ມັນກໍຕ້ອງເອົາໃຊ້ ກໍໃຊ້ໄຟໂຊລາເຊວດີກວ່າ ມັນຈະບໍ່ເປືອງໄຟ. ໃຫ້ມັນຮຸ່ງ ເຂົ້າມາ ມັນຕັ້ງໃສ່ເສົາເດ້ ມັນມີໂຊ ຄືເຮືອນບ່າວຈັນເບິ່ງຂ້າງໆເດ້. ໃຫ້ກໍງາມເນາະ. ແມ່ນ ອັນຫຼອດໜຶ່ງບໍ່ຮອດແສນຕິ ຕັ້ງໄຟມັນໂຊກາງຄືນຊື່. ແມ່ນ ອັນນີ້ນະ ເບຣກໄວ້ກ່ອນກໍໄດ້ ເບຣກໄວ້ກ່ອນກໍໄດ້ ມັນຍາວແຫຼະ. ບໍ່ກ້າກິນຄຳໃຫຍ່ເນາະ. ວ່າຈະກິນເຫຼັ້ນ ອີ່ມອີ່ຫຼີ ມັນແຊບເນາະ ແມ່ນຸ່ນເພິ່ນ ໂອ້ຍ ຂອງກິນແຊບອີ່ຫຼີນີ້. ເພິ່ນວ່າອັນນັ້ນ ອັນນີ້ກໍຂອງຫາຍາກແຊບຕິ. ແມ່ນ ຂອງຫາຍາກຊ້ຳ ວ່າຈະກິນ ເພາະມັນຄື ຖືວ່າມາເຖິງມື້ຢູ່ເດ້ມື້ນີ້ໄດ໋ ກິນຕາມມາລະຍາດຊື່ພີ່ນ້ອງເອີຍ ເອົາ ເອົາໄດ້ອີ່ມບາດນີ້ເນາະ. ມາເຖິງມື້ເຂົາວ່າ ຫ້ວຍ ເມື່ອວ່າບໍ່ມີແນວກິນກໍຄືເວົ້າແຫຼະ ໂດຍ ຈ້ຳແຈ່ວຈ້ຳຈຸໄປແຫຼະ ບຸນປາກຢູ່ຊະພີ່ນ້ອງມື້ນີ້ເນາະ. ມາຊີເຂົ້າບັດອີ່ມເຂົ້າພ້ອມ. ໂອ້ຍ ໂດຍ ໂດຍ. ເພິ່ນກຳລັງຂຶ້ນອັນນັ້ນບໍ່? ແມ່ນ ດຽວຊິໄປເບິ່ງອັນນັ້ນກ່ອນ ບ່າວບຸນເດີ ເບິ່ງວຽກ ເບິ່ງຫາພີ່ນ້ອງເນາະ ໄປເບິ່ງ ຂໍເບິ່ງອີກກ່ອນ. ໄປ ມາເບິ່ງອີກກໍໄດ້. ຄັກໆໆ ພີ່ນ້ອງເອີຍ ກຳລັງເນາະ. ເບິ່ງຢູ່ ນີ້ເປັນໝວດໃດເດ້ນີ້ເນາະ. ເປັນໂຄງຮ່າງ ມັນສວມເທິງພຸ້ນເນາະ. ມັນປົກຢູ່ເທິງພຸ້ນເດ້. ໃຄຢູ່ຊັ້ນເນາະ. ຕະກີ້ວ່າ ປຶບ ສາຍຄາອອກມາກະ ຕົວນີ້ກະຍັງຊິໄດ້ເຮັດໃໝ່ຢູ່ຕົວນີ້ ລຸ່ມນີ້ ບໍ່ໄດ້ກະຍັງຊິໄດ້ແຕ່ງໃໝ່ຢູ່ຕົວນີ້. ຫາວິທີແກ້ໃໝ່. ຖ້າວ່າເຮົາບໍ່ຫາວິທີແກ້ໃໝ່ກະມັນນ້ຳໄດ້ຊິໄຫຼເຂົ້າມາ. ຕົວນີ້ກະເຮັດສາຍຄາລົງມານີ້ ແລ້ວກະລົມມັນຕົກຢູ່ເລີຍນີ້ເນາະ. ບໍ່ໄດ້ກະເນາະ ອັນນີ້ເບິ່ງທີ່ສັງກະສີປ້າຍກັນຢູ່ແຕ່ລະໝ່ອງ ປ້າຍກັນແຫຼະ ທຳມະດາແຫຼະເນາະ ມັນ ເຮັດໄປຕາມມັນວ່າພື້ນທີ່ເນາະ. ເຮົາບໍ່ໄດ້ເຮັດບາດດຽວເດ້ ເຮັດເທື່ອລະຢ່າງລະຢ່າງ ມັນແບບນີ້. ເຮົາເຮັດບາດດຽວກໍຊົງເຮືອນກໍຊິເປັນພຸ້ນເລີຍ. ໂອ້ ຕົວນີ້ມັນຊິເປັນຊອກເຂົ້າໄປໃນນີ້ເນາະ. ນ້ຳໄຫຼລົງມາພີ້ ໃຫ້ມັນສັງກະສີໝ່ອງໂຕນນ້ຳເດ້ ເອີ້ນຫຍັງ? ຮະ? ເຮັດໂຕ່ງ ໝ່ອງນ້ຳຝົນລົງມາລົງພີ້ເນາະ. ເຮັດຄືແບບນີ້ນີ້ ຮ່ອງນ້ຳເດ້. ຮ່ອງນ້ຳ ໂອ້ ອັນຫາງດິນນີ້ບໍ່? ຫາງດິນໃຫ້ມັນຕົກພີ້ ຫາງດິນໃຫ້ມັນຕົກອັນທາງໂລດເນາະ. ໃຫ້ມັນຕົກພີ້ເລີຍ. ໃຫ້ມັນເຕີໆລົງມາໜ້ອຍໜຶ່ງ ແລ້ວເຮົາໃສ່ຫາງດິນ. ໂອ້ ເນາະ ວ່າແລ້ວກະ ມັນມີໂກບອັນນີ້ນະນີ້ ມັນມີໂກບອັນນີ້ ບໍ່ເປັນນະ. ຫາໂກບນີ້ກະຄືວ່າແລ້ວ ມັນກະ ຄັນຄືວ່າເຮົາຢາກໃຫ້ມັນສູງເນາະ ເຮົາຕັດຊີ້ນະ. ຕັດໂກບນີ້ອອກແລ້ວ ເຮົາໃສ່ຫາງດິນໃຫ້ມັນ ຄະແນນມັນຢູ່ຊ່ວງຢູ່ເທິງພຸ້ນເດ້. ມັນໄຫຼມາພີ້ເລີຍ. ຕ້ອງໄດ້ແກ້ເດ້ ຕ້ອງໄດ້ຫາວິທີແກ້ເດ້ຕົວນີ້. ພຸ້ນແຫຼະ ໃສ່ຫາງດິນອີກ ໃສ່ຫາງດິນກໍຕົງມາພີ້. ໃສ່ຫາງດິນອີກເນາະ. ມັນກໍຊິໄຫຼເຂົ້ານີ້ຄືເກົ່າ ມັນບໍ່ ມັນໄຫຼມານີ້ນະ ມັນກໍລົງໄປພຸ້ນບັດ. ເຂົ້າຄືເກົ່າ ໃສ່ຫາງດິນນະ ໃສ່ຫາງດິນນະ. ແຕ່ກໍຢ່າໄດ້ ກໍຂໍແຕ່ວ່າເຮົາເຮັດຫຼັງນີ້ໃຫ້ມັນແລ້ວຊະກ່ອນແຫຼະ ຕົວນີ້ເຮົາຈັ່ງ ໂດຍ ຫາວິທີອັນແກ້ຕ່າງຫາກກໍໄດ້. ຫາວິທີແກ້ຕ່າງຫາກ. ເຮົາຈັ່ງໃດກໍຂໍໃຫ້ຫຼັງຕົວນີ້ມັນແລ້ວຊະກ່ອນເນາະ. ຢ່າແຫຼະ ຫາງດິນຕົກນີ້ກໍຢ່າມັນ ຢ່າບໍ່ຢ່າ ມັນກໍຕົກນີ້ ຝົນເນາະ ໄຫຼຢູ່ຄືເກົ່າ. ວ່ານີ້ມັນກໍບໍ່ໄດ້ມີຫຍັງເນາະ. ຫາງດິນຕົກນີ້ຄືເກົ່າ. ມັນເປັນຫຼ່ຽມພີ່ນ້ອງເອີຍ. ຊ່າງຫ້ອງນ້ຳເຮົາກໍມາໄດ້ມື້ນີ້ພີ່ນ້ອງເອີຍເນາະ. ຝົນຕົກສອງມື້ນີ້ລຽນຕິດພີ່ນ້ອງເອີຍ ຕົກຫຼາຍທາງ. ໂດຍ. ໃສອັນລຸງບໍ່ໄດ້ມາບໍ່ເນາະ? ຍັງຢູ່. ຊິໃຫ້ເພິ່ນໄປເອົາເຫຼັກໃຫ້ກ່ອນ. ໂອ້ ເອົາຊິລິໂຄນນີ້ນະ ໂທຫາລາວບໍ່ຕິດ. ບໍ່ຕິດບໍ່? ແມ່ນ ມື້ເຊົ້ານີ້ລາວໂທຖາມຢູ່ວ່າເຂົ້າບໍ່. ຫ້ອງນ້ຳກໍເຮັດໃໝ່ເນາະ. ດຽວໂທບອກ. ໂດຍ ໂດຍ ຜູ້ໃດຄັນວ່ານຳມາກໍດຽວຊິບອກໃຫ້ລາວໄປເອົາເຫຼັກໃຫ້. ປະມານແລ້ວ ໂທຫາລາວບໍ່ຕິດ. ເຈົ້າໂທເບິ່ງ. ດຽວຊິໂທເບິ່ງ. ນີ້ຫ້ອງນ້ຳກໍຊິປັບໃໝ່. ວັນນີ້ຊ່າງເພິ່ນກໍເພິ່ນມາໂບກເດ້. ມາໂບກມາຫຍັງກໍປູກະລຸມກະໂລບັດນີ້. ໃໝ່ຄັກແລ້ວບາດ ໃຫ້ມັນສູງ ຕະກີ້ມັນຕ່ຳເດ້. ເຂົ້າເດ້ ໄດ້ບານຕົວເກົ່າອະ ປ່ຽນໃໝ່ ປັບໃໝ່. ລຸ້ນລອດເຂົານະເນາະ. ລຸ້ນ ໂອ້ຍ ຜູ້ໃດສູງໄດ້ກໍ ໂອ້ ຕຶງແລ້ວ ຫົວນູແລ້ວ. ມື້ນີ້ໂບກບໍ່ລຸງ? ແມ່ນ ໂບກ. ເສື້ອຜ້າກໍຝົນຕົກຫຼາຍມື້ມັນໂລດ ບໍ່ແຫ້ງ ບໍ່ແຫ້ງໄດ້ບາດນີ້. ໂອ້ ຈົນແບບວ່າເນົ່າຕິ. ໂອ້ ໃຊ່ ອັບ ໃຫ້ກິນຕື່ມ ໃຫ້ກິນ ອັບ ໂອ້ ຕາກບໍ່ແຫ້ງ ຄັນບໍ່ຊັກໄປບໍ່ມີໃຊ້ບາດນີ້. ນີ້ກໍເຕະເຂົ້າບາດນີ້. ເຮີ້ຍ ກໍ່ເທີບຕົວນີ້ມານີ້ກວ້າງກວ່າເກົ່າແລ້ວບາດນີ້ເນາະ. ແມ່ນ ຖືວ່າກວ້າງ ກວ້າງກັບບາດນີ້ ເປັນເຮືອນຄົວແລ້ວບາດນີ້ເນາະ. ເຮັດຢູ່ເຮັດກິນຢູ່ນີ້ເນາະ. ກໍວ່າເຮົາເຮັດໂຄງທີ່ແລ້ວກໍຖືວ່າພໍດີເຕັມນີ້ເລີຍເນາະ. ແມ່ນ ພໍດີເຕັມ ຖືວ່າງະຄັກຢູ່ບາດນີ້ພີ່ນ້ອງເອີຍ. ວ່າເຕັມກວ່າເກົ່າ. ໃຫ້ເພິ່ນ ໃຫ້ທາງຊ່າງເພິ່ນເຮັດເພີ່ມເຕີມເລີຍ. ອຸປະກອນເພິ່ນບໍ່ນີ້ນະ ແມ່ນເບິດບໍ່? ອັນນີ້ເຄື່ອງທີ່ວ່າເພິ່ນສັ່ງມາຫັ້ນ ອັນນີ້ນະ. ເປັນແບບນີ້ເນາະ. ແມ່ນໆ ອັນນີ້ເປັນກະໂຫຼເດ້ ກະໂຫຼ ເອີຍ ບໍ່ແມ່ນກະໂຫຼນະ ເປັນແປ້ນອັນນັ້ນນະ ແປ້ນຕິດເອົາ ແປ້ນພື້ນນະເດ້. ຕີເຂົ້າກໍຕາມລັອກນີ້ເນາະ. ແມ່ນ ເພິ່ນຊິເອົາເຂົ້າລັອກນີ້ນະ ມັນຊິປູໄປເລີຍ. ບໍ່ໄດ້ກໍມັນ ໂຕນີ້ມັນຈະມີນ້ຳໜັກ ອັນລົງໄຂ່ເຂົ້າກັບພື້ນເອງນະ. ມັນຈະຍືດເດ້ ມັນຈະແບບວ່າມັນໜຽວຢູ່ເດ້. ຢູ່ເນາະ ເພດານເນາະ. ເຄື່ອງທີ່ວ່າມັນ ເພິ່ນກໍຈະແກ່ເມືອວຽງເບິດບັດ. ເພິ່ນມາແຕ່ວຽງບໍ່? ເອີ ມາແຕ່ວຽງ. ຄັກໆໆ ໄປ ຍ່າງເຂົ້າໄປເລາະເບິ່ງຂ້າງໃນ ເລາະເບິ່ງຢູ່ເປັນຈັ່ງໃດ. ພໍດີກວມຫຼັງຄາໂຕນີ້ເລີຍພີ່ນ້ອງເອີຍເນາະ. ພໍດີວິດເນາະ. ເອີ ຄັກໆໆ ກວ້າງເລີຍບັດນີ້. ຕັ້ງນັ່ງຢູ່ນີ້ເນາະ ເທີງ ນັ່ງເທີງຈິບກາເຟຍາມເຊົ້າ ກາຍເບິ່ງເຊີຊົມລົດໄຖນາ ມາແຕ່ໄຮ່ແຕ່ນາເດ້ ຄັກຢູ່ເນາະ ບັນຍາກາດ. ໂຕນີ້ກໍຍັງຊິໃສ່ອັນນັ້ນຢູ່ເດ້ ໃສ່ ເອີ້ນຫຍັງເກາະ ບ້ານເຮົາເອີ້ນນະ ເອີ້ນໄມ້ພະນັກເນາະ. ໄມ້ພະນັກ ຍັງຊິໃສ່ຢູ່. ນັ່ງເວລາແຂກຄົນເນາະ. ແມ່ນ ມາຫຼິ້ນມາຫຍັງ ມີໂຕະມີຕັ່ງມາໄວ້ນີ້ ແລ້ວກະມີພັດລົມ. ຄັກເດ້ ແຕ່ງງາມເດ້ພີ່ນ້ອງເນາະ. ເສົາເພິ່ນກໍແຕ່ງ ຍັງແຕ່ເສົານີ້ບັດນີ້ ເສົານີ້ເພິ່ນຍັງບໍ່ທັນໄດ້ແຕ່ງເທື່ອ ເພາະວ່າຍັງຊິໄດ້ເຊື່ອມຢູ່ເລີຍ ເພິ່ນກໍເລີຍຍັງບໍ່ທັນໄດ້ແຕ່ງ. ໂຕນີ້ກໍຊິໄດ້ເຈາະໄດ້ ຄັນຄືວ່າບັດນັ້ນໃສ່ຮາວນີ້. ໄຟໃສ່ຕິດໃສ່ງາມ ນີ້ຄວາມໝາຍເຂົາວ່າໄຟຕັ້ງນີ້ເດ້. ໂອ້ ໄຟອັນນີ້ບໍ່? ໂອ້ ກໍຄືແຂນເຕີບຢູ່ເດ້ນີ້ເນາະ. ຫຼອດໜຶ່ງເທົ່າໃດເຈົ້າວ່າ? ຈັ່ງວ່າແຫຼະ ບໍ່ແພງ ແສນປາຍ 200,000. ປາໂຕ ຕັ້ງໃສ່ ເນາະ ມັນຕາກແດດເລີຍເດ້. ທາງເທິງມັນຊິເປັນແຜ່ນໂຊລາເຊວ. ໂອ້ຍ ມັນພໍດີໂຕໂຊໜ້າບ້ານເລີຍ. ແຕ່ງງາມ. ປະຕູໃຫຍ່ເພິ່ນກໍຕິດຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ປະຕູໃຫຍ່ ປະຕູໃຫຍ່ ປະຕູອັນທາງເຂົ້ານີ້ເນາະ. ນີ້ ທາງນີ້ກໍ ຕິດຮຽບຮ້ອຍແລ້ວ. ລູກຫຼານ ເລ່ນໆໆ ນັ່ງໃນນີ້ລູກຫຼານເລ່ນ ນັ່ງເຢັນ. ອັນນີ້ຈະເປັນຫ້ອງໂຖງ ຫ້ອງຮັບແຂກພີ່ນ້ອງເອີຍເນາະ ຫຼືວ່າຫ້ອງທີ່ເຮົາມານັ່ງຫັ້ນແຫຼະເນາະ. ເພິ່ນຊິໃຊ້ແບບໃດຢູ່ນີ້ເນາະ ເປັນໂຊຟາບໍ່ ລອງເບິ່ງເນາະ. ອາດຈະເປັນໂຊຟາ ເນາະ ໂຊຟານັ່ງນີ້ເນາະ. ແມ່ນໆ ອາດຈະເປັນໂຊຟາ. ເອີ ມິດຈິດເນາະ ພໍປິດໄປ ກໍເກັບສຽງຢູ່. ເກັບສຽງໄດ້. ຂະໜາດຍັງບໍ່ໄດ້ປິດຕົວນັ້ນເດ້. ຖ້າເຮົາປິດແຈກເບິດຊະນິດນີ້ກໍຄືບໍ່ໄດ້ຍິນປານໃດເດ້. ເອີ ເຫັນບໍ່ ເຮົາເຂົ້າມາເດີ ຊິລອງປິດເບິ່ງເດີ ບໍ່ເບິ່ງ. ເອີ ມິດຈີລີບາດນີ້. ເອີ ກໍມິດເນາະ ມິດຈີລີເລີຍບາດນີ້. ອັນນີ້ປິດປະຕູເບິດເດ້. ອັນນີ້ ໂອ້ ມັນກໍນອນຕື່ນສວຍໄດ້ເນາະ. ເອີ ຖືວ່າເກັບສຽງໄດ້ຢູ່ເນາະ. ເກັບສຽງໄດ້ ມັນໄດ້ໂອເຄຢູ່ເດ້ເນາະ. ມັນຊິມີສຽງແອແຫຼະ ເວລາເປີດແອກໍໄດ້ເນາະ. ແມ່ນໆ ພໍດີນອນແບບນັ້ນນະ ພໍດີນອນຄັກໄດ້ແບບນີ້ເນາະ. ກ່ອມນອນແລ້ວ. ເປັນຈັ່ງໃດພາບໂດຍລວມແລ້ວ ບ່າວບຸນ? ໂອ້ ຄັກພີ່ນ້ອງເນາະ ກໍຄືບ່າວບຸນບອກໄປຫັ້ນແຫຼະ ເຂົ້າມາຢູ່ນີ້ປຶບ ຄືເຮົາແບບເຫັນແລ້ວເຮົາຢູ່ບໍ່ແມ່ນ ຄືບໍ່ແມ່ນຢູ່ບ້ານນະພີ່ນ້ອງ ຄືແບບວ່າໄປທ່ຽວບ່ອນໃດບ່ອນໜຶ່ງຫັ້ນນະ ໄປນອນຣີສອດ. ຄ້າຍໆຄືເຮົາອອກຈາກບ້ານແລ້ວໄປເຊົ່າພັກຢູ່ໝ່ອງນັ້ນໂຮງແຮມນັ້ນໂຮງແຮມນີ້ເນາະ. ແຕ່ເຮົາມາຢູ່ນີ້ແບບມາເຫັນແບບນີ້ ມາເຊີຍຊົມແບບນີ້ ເຮົາບໍ່ຕ້ອງໄປໄກນະ ຄືຢາກ ເວົ້າງ່າຍໆ ຢາກຈິນຕະນາການ ມາ ຢາກໄປທ່ຽວບ່ອນອື່ນ ບ່ອນອື່ນນະ ຕ້ອງມານີ້ນະ. ອາດຈະ ມັນກໍຈະປະມານດຽວກັນໂລດຕິບໍ່? ແມ່ນ ຄັກຢູ່ ກໍຖືວ່າເພິ່ນເຮັດງາມພີ່ນ້ອງເນາະ. ງາມ ລາຍລະອຽດຄັກຢູ່ ເກັບລາຍລະອຽດຄັກຢູ່. ເຮັດງາມລະອຽດຄັກຕິ. ປະຕູນີ້ເປັນເລື່ອນເບິດເລີຍ ປະຕູນີ້ກໍຫ້ອງນ້ຳ. ຄັກໆ ພີ່ນ້ອງ ຫ້ອງນ້ຳ ໂອ້ ເປັນຕານອນແທ້ອັນນັ້ນເນາະ. ບໍ່ແມ່ນ ເປັນຕານອນບໍ່ ຫ້ອງນ້ຳກໍ ງາມແນ່ເນາະ. ແບບເປັນຕານັ່ງດົນຫັ້ນນະ. ເອີ ກໍອາບນ້ຳກໍຄືຊິອາບດົນເຕີບ ອາບດົນແບບງາມ ເພາະວ່າອາບໄປນຳ ມັນອັນແຍງໄປນຳ ແຍງໄປນຳ. ໂອ້ ລາວຄັກອີ່ຫຼີ ລາວອອກແບບຄັກເນາະ. ແມ່ນ. ແມ່ຕູ້ເພິ່ນອອກແບບເອງເລີຍບໍ່ນີ້ ເລືອກເອງເລີຍບໍ່? ເລື່ອງວັດສະດຸນີ້ແມ່ນທາງເຮົາເປັນຄົນເລືອກເອງ. ເຄື່ອງວັດສະດຸເຮົາເປັນຄົນເລືອກເອງ ແຕ່ບັດນີ້ເພິ່ນກະເລື່ອງສີນີ້ນະ ສີນີ້ເຮົາເລືອກເອງເບິດ. ໂດຍ. ແລ້ວກະເຂົາເຈົ້າກໍເອົາມາເຮັດໃຊ້ບັດນີ້. ເລື່ອງເຄື່ອງວັດສະດຸເຮົາເລືອກເອງ. ໂດຍ ໂດຍ. ບໍ່ວ່າຈະເປັນອັນຝາທາງນີ້ກໍສີຂາວ. ເພາະວ່າທາງນີ້ ເພາະວ່າເຮົາຢາກໃຫ້ມັນແຈ້ງຫັ້ນນະ ທາງແມ່ຕູ້ເພິ່ນຢາກໃຫ້ມັນແຈ້ງ ແມ່ນ ກໍເລີຍວ່າເນັ້ນສີຂາວເລີຍ. ສີຂາວມັນສະຫວ່າງເດ້. ກໍຖືວ່າເຂົ້າມາໃນແລ້ວກະບໍ່ແຄບ ແລ້ວກະບໍ່ກວ້າງ. ໄຟນີ້ ສຳລັບໄຟນີ້ພໍດີງາມ ສຳລັບໄຟນີ້ເນາະ. ຖ້າວ່າແມ່ຕູ້ເພິ່ນເລືອກໃສ່ໄຟໃຫຍ່ນີ້ ມັນຊິອັນນີ້ໂພດ ເຂົາວ່າເນາະ. ອັນນີ້ພໍດີງາມ ໄຟແບບນີ້ ພໍດີງາມ. ມັນຈະມີຫົກຫຼອດ. ຫົກຫຼອດ. ເໝາະກັບເຮືອນ ເໝາະກັບເຮືອນທີ່ຢູ່ນະ. ກວ້າງເຕີບຢູ່ພີ່ນ້ອງ ຮັກ. ຫ້ອງນອນເຮົາກໍຕັ້ງຫັ້ນເນາະ ຕຽງນອນກໍຖືວ່າຍັງເຫຼືອພື້ນທີ່ອີກຫຼາຍແຫຼະ ກວ້າງໆຢູ່ ຍັງກວ້າງຢູ່. ຕູ້ເສື້ອໂຊຟາໄດ້ເລີຍເນາະ. ຄວາມຮູ້ສຶກກໍຄືວ່າບຸນເວົ້າແຫຼະພີ່ນ້ອງ ເຮົາເຂົ້າມາທາງໃນ ນີ້ຄືຂ້ອຍໄປທ່ຽວ ມັນອອກໄປນອກແລ້ວເປັນບ້ານເຮົາຕິ. ອໍ ມັນເຮົາຮອດບ້ານແລ້ວ ເຂົາວ່າມາຢູ່ອີກ. ແຕ່ເຮົາເວົ້າສຽງກໍຍັງແບບນັ້ນເນາະ ສຽງກ້ອງສຽງຫຍັງເນາະ. ຄືແບບວ່າເຮົາໄປວຽກໄປງານ ແລ້ວໄປເຊົ່າໂຮງແຮມຢູ່ນະພີ່ນ້ອງເອີຍ ອອກມາເພິ່ນວ່າ ອ້າວ ຮອດບ້ານໂຄກແລ້ວບາດນະ ວ່ານີ້ບາດ ອ້າວ ຮອດບ້ານໂຄກແລ້ວບໍ່ຊະນີ້ນະ. ປະມານນີ້ນະ. ອັນນີ້ແຫຼະພີ່ນ້ອງ ຖືວ່າທາງພາຍໃນນີ້ສຳເລັດໄປແລ້ວ ຍັງເຫຼືອແຕ່ແອບາດນີ້. ເພິ່ນຊິຕິດແອບາດນີ້ນະ. ໂດຍ. ຄັບ ເປີດປະຕູອອກມາກໍແມ່ນສ່ອງຢ້ຽມເຫັນໂລດແລ້ວເນາະ. ເຫັນເລີຍ. ມັນຊິໃສ່ຢູ່ຫັ້ນ ຕ້ອງໄດ້ໃສ່ແຫຼະຜ້າມ່ານເນາະ ຜ້າມ່ານ ແມ່ນ ໃສ່ ໃສ່ຜ້າມ່ານ ມັນກໍຈະໃສ່ຜ້າມ່ານກໍຊິພໍດີງາມເລີຍບາດນີ້ ງາມ. ປະຕູໃຫຍ່ກໍຕ້ອງໃສ່ບໍ່ເຈົ້າວ່າ? ອີງຕາມເນາະ ອັນໃສ່ ມັນກໍແນມເຫັນຄືເກົ່າໃດ໋. ແມ່ນ. ເພາະວ່າກາງຄືນນີ້ເຫັນ ຕ້ອງໄດ້ໃສ່ ປະຕູໃຫຍ່ກໍຕ້ອງໄດ້ໃສ່ ໃສ່ແລ້ວປຶບ ມັນງາມເດ້ ປິດໄວ້. ເພາະວ່າບໍ່ໄດ້ແລ້ວ ໃນເຮົາຢູ່ໃນເນາະ ກາງຄ່ຳກາງຄືນ. ໃຊ່ ມັນແລ້ວເນາະ ຖ້າວ່າໃສ່ ບໍ່ໃສ່ຄືວ່າບໍ່ແລ້ວນະ. ບໍ່ແລ້ວ ບໍ່ແລ້ວ ບໍ່ແລ້ວ. ວ່າຈົນມື້ໜ້າ ມື້ໜ້າຢາກໃສ່ອີກແລ້ວ ໃສ່ມັນແລ້ວເນາະ. ປະມານ ມີກໍພໍດີສີ່ແລ້ວ ໜຶ່ງ ສອງ ສາມ ສີ່ ຕົວນີ້ເປັນຕົວຍາວ. ເຮົາບໍ່ໃສ່ແບບ ຄືເຮົາຢາກເປັນສ່ວນໂຕແດ່ ແບບວ່າ ແມ່ນ ຈະເອົາຫຍັງມາປິດບາດນີ້ ຫາກະດາດມາປິດ. ແມ່ນ ກໍຄື ເພາະວ່າກາງຄືນນີ້ເຮົາແນມເຂົ້າມານີ້ເຫັນໄດ໋ ເຮົາເປີດໄຟມັນເຫັນໂລດ. ແມ່ນ. ບໍ່ຄືອັນນັ້ນ. ຕົວນີ້ກໍເປີດໄດ້. ເປີດໄດ້ ເປີດໄດ້ທັງສອງ ແຕ່ວ່າມັນຈະບໍ່ມີກຸນແຈລັອກ ເວົ້າງ່າຍໆ ກໍເພິ່ນເຮັດແຕ່ຂ້າງດຽວຊີ້ນະ. ໂດຍ ໂດຍ. ແຕ່ວ່າລັອກເປັນຫຼັກໄວ້ ແຕ່ວ່າເຮົາເປີດຂ້າງໃດກໍໄດ້. ແຕ່ວ່າຕົວລັອກນີ້ຕ້ອງລັອກເບິ່ງນີ້ ຕ້ອງລັອກເບິ່ງນີ້ ກຸນແຈລັອກ. ຄັກໆໆ ແຕ່ວ່າສີມັນກໍເຂົ້າກັນເນາະ ມັນຕັດກັນເດ້ ເນາະ. ນີ້ກໍທາງພໍ່ຕູ້ເພິ່ນນັ້ນແຫຼະເລືອກ ອັນນີ້ກໍເອົາສີດຳເດີວ່າຊັ້ນ ຂອບເອົາສີມືດແຫຼະນະ. 300,000 ເນາະ 300,000 ປາຍ 400,000 ເນາະ. ຖືກເລກກ່ອນ ຖືກ ຊິໄປໃຫ້ລູກສາວ ໃຫ້ລູກຊາຍ. ໂອ້ ແລ້ວຊ່ຳນີ້ນີ້ຖືວ່າໂອເຄເລີຍເດ້ ເນາະ. ຊ່ຳນີ້ໂອເຄ ພໍດີຢູ່ ພໍດີຢູ່ ແບບຊົງໃນເມືອງ ເຮົາເຮັດເຮືອນແບບຊົງໃນເມືອງ ແຕ່ວ່າເຮົາມາຕັ້ງຢູ່ບ້ານນອກເຮົາກໍຄັກໄດ້ ເນາະ ກໍງາມຄືກັນຕິ. ງາມ ມັນງາມໄດ໋ ງາມ ນີ້ແຫຼະ ເປັນໂຕມັກແບບນີ້ແຫຼະ. ເຂົາເຈົ້າກໍເກັບລາຍລະອຽດເບິດແລ້ວ ຕາມຂອບຫຍັງມັນນີ້ ງາມຫຼາຍ ງາມຫຼາຍ ຄັກຢູ່ເພິ່ນເຮັດ ງາມ ຄັກໆໆ. ໂດຍລວມແລ້ວກໍປະມານນີ້ແຫຼະ ພີ່ນ້ອງເອີຍ. ຈະໄດ້ແມ່ຕູ້ ຂອບໃຈແມ່ຕູ້ເພິ່ນຫຼາຍໆ ທີ່ເຮັດມາໄວ້ໃຫ້ລູກຫຼານໄດ້ເບິ່ງຊົມ. ແມ່ນ ໄດ້ເບິ່ງໄດ້ຊົມ ວ່າໂອ້ຍເນາະ ວ່າກໍໄດ້ເບິ່ງໄດ້ຊົມ ກໍໄດ້ເຫັນນຳທາງແມ່ຕູ້ເພິ່ນນັ້ນແຫຼະ ເຮົາກໍໄດ້ ແມ່ນ ເພາະວ່າ ແມ່ນລະ ຖ້າວ່າຊິເຮັດນັ້ນເອງໄປ ໂອ້ ບໍ່ໄດ້ແລ້ວ ມັນໜັກໂພດ. ໜັກອີ່ຫຼີ. ແລ້ວຄຸ້ມລາຄາມັນກໍໜັກອີ່ຫຼີ ຄືວ່າແຫຼະ ຫຼາຍທ່ານກາຍມາກໍເວົ້າແສນ ໂອ້ ຄືມີເງິນແທ້ວ່າຊັ້ນ ແທ້ບໍ່ແມ່ນ ໄກຮັກ ກໍພໍຊິຮູ້ແລ້ວແຫຼະຕອນນີ້ນະ. ໂດຍ ຄົນກໍຮູ້ຫຼາຍແລ້ວວ່າເປັນເຮືອນໃຜນະ ເພາະວ່າບໍ່ແສນກໍບໍ່ໄດ້ວ່າເປັນເຮືອນຕົວເອງຫັ້ນນະ ວ່າສ່ວນມາກກໍມີແຕ່ວ່າເຮືອນແມ່ຮັກຫັ້ນນະ. ບໍ່ບຸນຮູ້ແຕ່ແລກພຸ້ນແຫຼະ ພີ່ນ້ອງເນາະ ແຕ່ບໍ່ແສນ ໂທຫາພຸ້ນແຫຼະ ຮູ້ແຕ່ພຸ້ນແຫຼະ. ມີແຕ່ແມ່ຕູ້ເພິ່ນ ເພາະວ່າຕອນນັ້ນນະ ຕອນທີ່ວ່າໂທຫາພຸ້ນ ເຮົາຈະຖາມເວົ້າເລື່ອງອັນ ເລື່ອງເງິນເນາະ ເພາະວ່າຝາກເງິນ ເລື່ອງຝາກເງິນມານີ້ແຫຼະພີ່ນ້ອງເອີຍ ເພາະວ່າມັນກະ ໃຊ້ເງິນຈຳນວນຫຼາຍ ໃຊ້ເງິນຈຳນວນຫຼາຍເລີຍພີ່ນ້ອງເອີຍ. ອັນນີ້ກະບໍ່ໄດ້ຝາກມາທາງນັ້ນແຫຼະ ຝາກມາທາງລາຍຊື່ ແຕ່ວ່າຝາກເປັນຕອນເອົາ ຝາກເປັນມື້ເອົາຊີ້ນະ ເພາະວ່າ ບໍ່ນັ້ນບໍ່ໄດ້ບໍ່? ທາງກະໄດ້ຢູ່ ແຕ່ວ່າທາງແມ່ຕູ້ລາວບໍ່ເຄີຍ ກະເລີຍແບບວ່າຝາກແບບນັ້ນຄືເກົ່າ. ແມ່ນຢູ່ ຄືລ່າສຸດນີ້ກະມີເອື້ອຍເພິ່ນຢູ່ທາງຕ່າງປະເທດ ເພິ່ນຝາກມາກະເຂົ້າທາງບັນຊີເພິ່ນເລີຍ. ໂອ້ ກະເຂົ້າຄືເກົ່າເນາະ. ເຂົ້າມາ ແຕ່ກະເຂົ້າຢູ່ ກະມີແມ່ທາງທ່ານໜຶ່ງຢູ່ເຊງໂກລດນີ້ແຫຼະ ເພິ່ນຝາກມາເຂົ້າບັນຊີ ກະຖືວ່າກະເຂົ້າໄດ້. ຝາກທາງລາຍຊື່ມັນກະເສຍຄ່າທຳນຽມນະ ເທື່ອລະ 8 ຫຼຽນພຸ້ນບໍ່. ແຕ່ວ່າເຂົ້າຢູ່ ໂອນເຂົ້າບັນຊີ. ອັນນີ້ວ່າທາງແມ່ຕູ້ລາວກະແບບວ່າເພິ່ນບໍ່ໝັ້ນໃຈປານໃດ ແບບວ່າມັນຍາກລາວວ່ານະ. ກະແມ່ນຄືກັນ ກະສຸ່ມສ່ຽງຄືກັນ ຢ້ານ ຄືມື້ນີ້ຄອລເຊັນເຕີມັນຫຼາຍ. ຫຼາຍອີ່ຫຼີເດ້. ກະຕ້ອງລະວັງຄືກັນ. ແຕ່ວ່າກະໂອເຄແລ້ວ ບາດນີ້ຖືວ່າຄົບແລ້ວ. ຝາກມາ ທາງແມ່ເພິ່ນຝາກມາຄົບໝົດແລ້ວ. ມີແຕ່ວ່າແລ້ວ ແລ້ວກະແລ້ວບາດນີ້. ຄັກແລ້ວພີ່ນ້ອງເອີຍເນາະ. ກະດີໃຈທີ່ວ່າທາງແມ່ຕູ້ເພິ່ນຢາກມາຢູ່ໃກ້ລູກໃກ້ຫຼານ ແລ້ວກະມາຫຼິ້ນມາທ່ຽວເນາະ. ແມ່ນ ເຮົາກະດີໃຈທີ່ວ່າທາງແມ່ຕູ້ເພິ່ນມາຫຼິ້ນມາທ່ຽວ ແລ້ວກະຢາກມາພັກມາເຊົາຢູ່ນີ້ຊີ້ນະ. ໂດຍ ຢາກມາພັກມາເຊົາຢູ່ນີ້ພີ່ນ້ອງເອີຍ. ນີ້ແຫຼະ ຢູ່ຈຸດນີ້ດີງາມ ເພາະວ່ານັ້ນເປັນເຮືອນລຸງຈັນ. ແມ່ນ ເນາະ ນີ້ຄືເຮືອນບໍ່ແຊນ ມັນກະລູກຫຼານມາ ເຮືອນບໍ່ແຊນກະຢູ່ນີ້ໂລດນີ້ ຈຸດສູນກາງນີ້. ມັນກະຢູ່ ຄືມາຫຼິ້ນ ໃຜຢາກລູກຫຼານຢາກມາຫຼິ້ນນຳແມ່ຕູ້ກະ ຄັກ ເພາະວ່າທາງມັນກະ ເຮົາກະໃກ້ກັບທາງ ແມ່ນ ເລີຍ ຜູ້ໃດມາຫຼິ້ນກະຫຼິ້ນນະ ງ່າຍ ແມ່ນ ສະດວກສະບາຍ ສະດວກສະບາຍນະ. ມັນທາງແມ່ຕູ້ລາວກະເລີຍວ່າ ເອົ້າ ກະເລີຍຖາມວ່າ ຕູ້ອ້ວນ ໝ່ອງເລົ້າຕູ້ອ້ວນເດ້ວ່າຊັ້ນ. ສະດວກສະບາຍນີ້ ສະດວກສະບາຍແຕ່ຢູ່ໃນບ້ານໄດ໋ພີ່ນ້ອງເອີຍ. ອອກນອກບ້ານໄປນີ້ບໍ່ສະບາຍໄດ໋ພີ່ນ້ອງ. ທາງເນາະ ໂອ້ຍ ຕ້ອງມີສະຕິໃນການຂັບນະ. ແມ່ນໆ ວ່າຊັ້ນລົງຄອງໄດ້ພີ່ນ້ອງເອີຍ. ຍາມນີ້ເນາະ. ແມ່ນ ຂີ້ຕົມຫຼາຍພີ່ນ້ອງເອີຍ. ລະວັງແດ່. ເອົາ ກະປະມານນັ້ນເດີເນາະ. ເນາະ ຂອບມຸກຂອບໃຈທາງໝໍບຸນຫຼາຍໆເດີ. ເມືອເດ້ບາດນີ້ເດີ. ໂດຍ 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 ເພາະວ່າມາເບິ່ງ ກະຊິເມືອຫາປ້າຄັນນາແລ້ວ. ໂດຍ ເນາະ ໂອ້ ປ້າຄັນນາ ຢ້ານນາຂາດບໍ່ ຝົນຕົກ ນາຂາດ ຝົນຕົກ ຕອນກະລຸພີ່ນ້ອງເອີຍ. ອໍ ຂອບໃຈຫຼາຍໆທີ່ແວະມາເບິ່ງມາຊົມເນາະ ທາງໝໍບຸນ ໂດຍ ພີ່ນ້ອງເອີຍ. ທາງນີ້ກະຖ້າກິນເຂົ້າກ່ອນ. ໂອ້ ທາງນີ້ຖືອີ່ມເລີຍຕິ. ໂອເຄ ໂອເຄ. ໂດຍ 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 ເອົາ ສະບາຍດີເດີ ຂອບໃຈຫຼາຍໆເດີ. ເມືອກ່ອນບາດນີ້. ມື້ໜ້າມາຫາວຽກກ່ອນ. ແວະໄດ້ເນາະ ມີຫຍັງກະແວະຫຼິ້ນນຳໄດ້ພີ່ນ້ອງເອີຍ. ໂດຍ ໄປໄກມາກະໄດ້. ສະບາຍດີ. ໂດຍ ໂດຍ ຂອບໃຈຫຼາຍໝໍບຸນ. ໂດຍ ໂດຍ ພີ່ນ້ອງເອີຍເນາະ ປະຕູຕິດຮຽບຮ້ອຍແລ້ວນີ້. ອັນນີ້ເພິ່ນກະກຳລັງໃສ່ຫຍັງມັນກໍຂາວມັນບໍ່ ພີ່ນ້ອງເອີຍ. ອໍ ຖືວ່າລວດເລັວເນາະ ຄັນໄດ້ຈັບຂຶ້ນນີ້ແມ່ນສອດປັບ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 ເລີຍພີ່ນ້ອງເອີຍ. ພີ່ນ້ອງເນາະ ທາງລຸງຄຳເພິ່ນກະມາແລ້ວເນາະ. ມາແລ້ວກະຊິໄດ້ມີວຽກໃຫ້ໄປແລ້ວບາດນີ້ໄດ໋. ຄອງຢູ່ໄດ໋ນີ້ວ່າ ໂອ້ ບໍ່ໄດ້ສ້າງເປັນໄດເດ້ ຊິວ່ານີ້ວ່າ ຕື່ນເຊົ້າມາບາດນີ້ ເຫັນເພິ່ນໄປເຮັດໂຕນີ້ອີກບາດນີ້ ເອົ້າ ມາແດ່ກວ່າມື້ນີ້ວ່າ ເພາະຝົນກະຕົກເນາະ ຕົກດີດອກຝົນກະໄດ້. ໄປໄດ້ໄປ ຄຳວ່າຊິໃຫ້ໄປເອົາເຫຼັກນີ້ ໄປໄດ້ຢູ່ບໍ່? ບໍ່ໄດ້ອັນນັ້ນບໍ່? ອັນນີ້ບໍ່? ເຈົ້າໄປຊື້ຮ້ານ ເຈົ້າຊື້ເຄື່ອງໃໝ່ບໍ່? ບໍ່ ຊື້ຢູ່ຮ້ານນີ້ ຂ້ອຍຖາມຢູ່ນີ້ເດ້ ຢູ່ຮ້ານເຫຼັກນີ້ເລີຍ ຮ້ານເຫຼັກໂຕຕິດກັບອັນ ໝ່ອງເພິ່ນຂາຍອຸປະກອນຫ້ອງນ້ຳຫັ້ນນະ. ຮ້ານເຫຼັກຫຼາຍໆນະ ມີສັງກະສີໂຮຊິງພ້ອມ. ຮ້ານໃດ ບໍ່ແມ່ນບໍ່ໝ່ອງ ຮະ? ບໍ່ ໂຕນີ້ມັນເປັນຮ້ານໃຫຍ່ຢູ່ທາງເສັ້ນ ໃກ້ເສັ້ນທາງເລກ 10 ພຸ້ນນະ. ອັນນີ້ເປັນຮ້ານຫວຽດບໍ່? ຮ້ານຫວຽດ ຮ້ານຫວຽດທີ່ວ່າຂາຍຕາໜ່າງນຳນັ້ນເດ້ ຂາຍເຫຼັກ. ຊື່ຮ້ານຊື່ຫຍັງ? ເອົ້າ ມັນລອງຕໍ່ກັນກັບອັນຮ້ານອັນຂາຍເຄື່ອງຫ້ອງນ້ຳຫັ້ນເດ້ ຂາຍເຄື່ອງ ຮ້ານໂຕທີສາມ ໂຕທີສາມ. ໂຕໜຶ່ງຢູ່ກາງ ແລ້ວກະໂຕທີສາມພີ້ບັດນີ້. ໄປເອົາແລ້ວເນາະ. ຮ້ານນັ້ນແຫຼະ. ຊື້ເຄື່ອງ ຊື້ ໃຊ່ບໍ່ ແຕ່ວ່າຂ້ອຍເອົາເຄື່ອງນີ້ບໍ່ໄດ້ແມ່ນຢູ່ຮ້ານນັ້ນ ແຕ່ວ່າເຮົາບໍ່ຊື້ ເຮົາ ຂ້ອຍໄປຖາມເລື່ອງລາຄາເຫຼັກແລ້ວ ຖາມເລື່ອງລາຄາເຫຼັກແລ້ວກໍມັນມີຫຼາຍຂະໜາດ ມີຫຼາຍແບບ ແຕ່ວ່າຂ້ອຍໃຫ້ເອົາໂຕອັນ ໂຕລະ ມັນມີລາຄາ 80 ພັນກັບ 95 ພັນ ແລ້ວກໍແສນກໍມີແຫຼະ ແຕ່ວ່າເອົາລາຄາໂຕ 95 ພັນນະ. ຫຍັງກໍມິນ ຫຍັງກໍມິນ 1 ມິນຫຍັງກໍມິນ 2 ບໍ່ ມິນ 2 ນີ້ແຫຼະ. ມິນ 2 ມິນ 2 ອະ ມີສາມສີ່ລາຄາ ແມ່ນ ແມ່ນ ມັນມີຫຼາຍລາຄາ ແຕ່ວ່າເຮົາເອົາໂຕມິນ 2 ກໍໄດ້. ເພິ່ນຢາກໃຊ້ຕອນນີ້ເລີຍບໍ່? ດຽວຊິຖາມເບິ່ງກ່ອນ. ຮະ? ຄືຊິເອົາໄດ້ຢູ່ຕິ. ຄືຊິໄດ້ໃຊ້ຢູ່ ຂ້ອຍວ່າ ແຕ່ວ່າຢາກຫາທາງເງິນ ບໍ່ເຂົາເພິ່ນໄປເອົາໃຫ້ນະ. ວ່າຊິຖາມໄດ້ຊ່ວງບ່າຍວານນີ້ ມັນວາງຄົນໄປຢູ່. ເອົ້າ ວ່າບໍ່ໄດ້ເຮັດຫຍັງຫັ້ນນະ. ບັດມາເຮັດວຽກເອົາໃຫ້ລາວໄປຕິ. ໄດ້ຢູ່ແລ້ວວ່າລຸງເນາະ ຂໍໂຕແດ່ເດີລຸງເດີ ຂໍໂຕເພິ່ນແດ່ເດີວ່າ. ກໍໄດ້ຫັ້ນນະ ຄັນວ່າເພິ່ນບໍ່ຟ້າວ. ຄັນຮ້ານຫວຽດນັ້ນນະ 6 ໂມງ 7 ໂມງໄປຍັງໄດ້ນະ. ເຮົາເລີກເພິ່ນຢູ່ ແມ່ນວ່າເພິ່ນຢາກໃຊ້ງ່າຍນະ. ໂທ້ ໂອ້ ກິນກາເຟບໍ່ ຄື ເນາະ ເອົາໂຕໃດ ກາເຟກັບ ເລືອກເອົາໂຕໃດ ໂຕໃດກໍໄດ້ ໂຕໃດກໍໄດ້. ເຄີຍກິນເອງກໍເອົາເອງ ໄດ້ ພີ່ນ້ອງເນາະ. ໃຫຍ່ໆເດີ ເພິ່ນກຳລັງຈອດຢູ່ ຈອດ ຈອດແລ້ວກ່ອນ ບໍ່ຈອດນະ ໃຫ້ ເຄື່ອງດື່ມ ຂອບໃຈ ຂອບໃຈ ໂດຍ ໂອ້ ອອກກ່ອນ ໄຟມັນຊິໂພ້ງໃສ່ ໄຟຈະໂພ້ງໃສ່. ໄຟໂພ້ງໃສ່ຫົວໄດ້ເນາະ. ມັນກໍຄືຊິລອຍຢູ່ເນາະ ເພາະວ່າເພິ່ນຈັບນຳຖ້ວຍໃຫ້ໜ້ອຍ. ແມ່ນ ມັນກໍລອຍໜ້ອຍໆ. ມີແຕ່ວ່າຊິໃຫ້ລຸງເພິ່ນໄປຊື້ເຫຼັກຫັ້ນແຫຼະ. ເບິ່ງຂ້າງນອກພີ່ນ້ອງເນາະ ຂ້າງນອກນີ້ກໍທົດອອກມາລົງມາອີກເດີພີ່ນ້ອງເດີເນາະ. ກໍອອກມາໃສ່ຕົວນີ້ເລີຍ ຖືວ່າກວ້າງເລີຍພີ່ນ້ອງເນາະ ຫຼັງວ່າຊິວ່າອັນນັ້ນກະ ກະຈົງກະຈົກກໍຖືວ່າໃສ່ຮຽບຮ້ອຍແລ້ວເນາະ ຕິດຮຽບຮ້ອຍແລ້ວພີ່ນ້ອງ ເປັນບຸງເປັນບານ ປະມານນີ້ເດີເນາະ. ມື້ໃດກໍຄຶ້ມ ຄຶ້ມຟ້າຄຶ້ມຝົນ. ຮຽບຮ້ອຍແລ້ວພີ່ນ້ອງເອີຍ. ນ້ອງ ອັນວ່າເຫຼັກອັນນັ້ນເພິ່ນຊິໃສ່ມື້ນີ້ເລີຍບໍ່? ເຫຼັກຕົວນ້ອຍຫັ້ນນະ ໄດ້ໃສ່ເລີຍບໍ່? ໃສ່ເລີຍແມ່ນບໍ່? ອໍ ໃສ່ເລີຍບໍ່ຊັ້ນ? ເອົາເລີຍເພິ່ນວ່າ ເອົາເລີຍ. ໄປຊະພີ່ນ້ອງເອີຍເນາະ ດຽວຊິຂໍຈົບຄລິບໄວ້ກ່ອນບາດນີ້ ພໍດີເອົາເງິນໃຫ້ທາງອັນລຸງເພິ່ນໄປຊື້ເຫຼັກເນາະ ໄປຊື້ເຫຼັກມາ ເພິ່ນເອົາຊາເລັ້ງໄປພີ່ນ້ອງເອີຍ. ໂທ້ເນາະ ເອົາ ຈັ່ງໃດກະຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ເພາະວ່າເຫຼັກເພິ່ນຊິໃຊ້ມື້ນີ້ເລີຍ ໃຫ້ເພິ່ນເອົາມາໃສ່ເນາະ. ເອົາ ລຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ໃຫ້ທາງອັນລຸງເພິ່ນໄປຊື້ເຫຼັກພີ່ນ້ອງເອີຍ ກໍເອົາເຕີມນ້ຳມັນໃຫ້ເພິ່ນເນາະ ໃຫ້ເພິ່ນ 250,000 ພີ່ນ້ອງເອີຍ ໃຫ້ຄ່າເພິ່ນໄປແກ່ມາໃຫ້ເນາະ. ເອົາ ລຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ.